ເຊີນຕິດຕາມຮັບຟັງລາຍການ ສະຕິມາປັນຍາເກີດ. ອັນສິນທານພາວະນາຢ່າໄດ້ລະ ອຸດສາຫະສືບສ້າງທາງສະຫວັນ ຄົງຈະເຖິງນິບພານບໍ່ນານວັນ ກະເສມສັນແສນສຸກພົ້ນທຸກໄພ ອັນຄວາມດີທີ່ປະກອບໄວ້ດີແລ້ວ ດັ່ງດວງແກ້ວສ່ອງສະຫວ່າງຢູ່ກາງຫີນ ແມ້ສີລາແຫຼກລະລາຍກາຍເປັນດິນ ມະນີນິນກໍຍັງຢູ່ຄູ່ໂລກາ ອັນຄວາມຊົ່ວແມ້ໂຕຕາຍທຳລາຍຂັນ ໂລກຈະບັນລືທົ່ວສ່ວນໜັກໜາ ເຮັດຢ່າງໃດກໍບໍ່ສິ້ນຄົນນິນທາ ອະນິດຈາເຮົານໍເຮັດເອົາເອງ. ກໍຂໍຈະເລີນສຸກຈະເລີນທຳມາຍັງບັນດາອອກຕົນຍາດໂຍມ ພຸດທະບໍລິສັດ ຄົນໃຈງາມນ້ຳໃຈດີທັງຫຼາຍ ທີ່ສົນໃຈຕິດຕາມລາຍການທຳມະຍາມເຊົ້າ ຫຼື ລາຍການສະຕິມາປັນຍາເກີດ ຢູ່ນະຂະນະນີ້. ວັນນີ້ກະກົງກັບມື້ວັນທີ 26 ນະ ຂຶ້ນ 3 ຄ່ຳ ເດືອນ 11 ພ.ສ. 2557 ນີ້ເນາະ ກະມາດຳເນີນລາຍການ ກະຄືອາດຕະມາພາບພະແກ້ວພະຈັນເນາະ ຢູ່ທີ່ວັດປ່າດົງໝາກຄາຍ ແລະ ພະອາຈານຫຸມເພັງນະ ວັດປ່ານາທົ່ມ. ກະມາອອກລາຍການໃນຊ່ວງໄລຍະນີ້ ກະບັນດາອອກຕົນໂຍມທີ່ຟັງລາຍການທຳມະຢູ່ ກະຄົງຈະຮູ້ວ່າທຸກມື້ວັນສຸກນັ້ນ ທາງຄະນະຄູບາອາຈານທັງສອງອົງ ກໍໄດ້ນຳເອົາທຳມະມາເວົ້າສູ່ຍາພໍ່ຍາແມ່ ບັນດາອອກຕົນຍາດໂຍມໄດ້ຟັງໃນເລື່ອງມົງຄຸນຊີວິດນະ ເຊິ່ງມີຢູ່ 38 ປະການດ້ວຍກັນ ແລະ ອອກຕົນໂຍມເຮົາກະໄດ້ມົນຄູບາອາຈານໄປສູດຢູ່ບ້ານຢູ່ເຮືອນ ກະທີ່ຂາດບໍ່ໄດ້ບົດສູດມົນຢ່າງໜຶ່ງ ຫຼື ສູດມົງຄຸນທີ່ຄູບາອາຈານນຳໄປສູດນັ້ນ ກໍຄືມົງຄຸນ 38 ແຕ່ວ່າບໍ່ໄດ້ແປເນາະ ແຕ່ເພິ່ນກ່າວເປັນພາສາບາລີວ່າ ສິ່ງທີ່ເປັນມົງຄຸນແກ່ຊີວິດ ແກ່ບ້ານແກ່ເຮືອນນັ້ນ ກໍຄືແມ່ນຫຍັງເນາະ ເພິ່ນກໍໄດ້ເວົ້າເປັນພາສາບາລີໄປ. ດັ່ງນັ້ນ ທາງຄູບາອາຈານກໍໄດ້ນຳມາອະທິບາຍເປັນພາສາລາວອີກທີໜຶ່ງນະ. ພະອາຈານ ມື້ນີ້ກໍຈະໄດ້ເວົ້າເລື່ອງມົງຄຸນຂໍ້ທີ 3 ຕໍ່ອີກໜ້ອຍໜຶ່ງເນາະ. ສ່ວນຈະຈົບບໍ່ຈົບນັ້ນກໍລອງເບິ່ງຕາມເຫດແລະຕາມປັດໄຈ. ດັ່ງນັ້ນ ໄດ້ເວົ້າວ່າບຸກຄົນທີ່ຄວນບູຊາ ເຮົາກໍໄດ້ເວົ້າໄປຫຼາຍພໍສົມຄວນແລ້ວນະ ກໍມີພະພຸດທະເຈົ້າ, ພະທຳ, ພະສົງ, ມີຄູບາອາຈານເນາະ, ມີຜູ້ທີ່ຕັ້ງຢູ່ໃນສິນໃນທຳນີ້ ກໍຖືວ່າ ຫຼື ເປັນນັກປາດບັນດິດ ກໍເປັນບຸກຄົນທີ່ສົມຄວນແກ່ການບູຊາເນາະ. ດັ່ງນັ້ນ ການບູຊານີ້ກໍມີດ້ວຍສະແດງອອກວ່າເຮົາຈະບູຊານີ້ ພະອາຈານ ມີຢູ່ສາມທາງດ້ວຍກັນເນາະ ພະອາຈານເນາະ. ກໍໄດ້ພາບໄປແລ້ວ. ກໍມີທາງກາຍ, ທາງວາຈາ ແລະ ທາງໃຈ. ແຕ່ປະເພດຂອງການບູຊານີ້ ພະອາຈານ ນີ້ເຮົາກໍໄດ້ເວົ້າຢູ່ເລື້ອຍແລ້ວນະ. ກະເວົ້າມາກະຄືວ່າການບູຊານີ້ນະ ເພື່ອໃຫ້ເປັນປະໂຫຍດອັນສູງສຸດເນາະ ແກ່ຜູ້ທີ່ມີຄວາມເຄົາລົບ ມີຄວາມສັດທາໃນສິ່ງທີ່ຕົນບູຊານັ້ນ. ໜຶ່ງກໍຄືຫຍັງ ພະອາຈານ? ກໍຄືອາມິດບູຊາເນາະ. ອາມິດບູຊາ ໝາຍເຖິງເຂົ້າຕອກດອກໄມ້ ໂດຍ ທູບທຽນ ບູຊາ. ໂດຍ ອັນນີ້ກໍເປັນ ຄູບາອາຈານ ເປັນສິ່ງທີ່ພາຍນອກທີ່ເຮົາຫາໄດ້ງ່າຍວ່າຊັ້ນຊະ ຫຼືວ່າຫາມາດ້ວຍເປັນວັດຖຸ ເງິນທອງຕ່າງໆວ່າຊັ້ນຊະ. ແລ້ວປະຕິບັດບູຊານີ້ກໍຄືຕົວທີສອງ ພະອາຈານ. ນີ້ແຫຼະ ພະພຸດທະເຈົ້າຍົກຍ້ອງຂໍ້ທີສອງນີ້ຫຼາຍກວ່າຂໍ້ທີໜຶ່ງ ຖືວ່າເປັນສິ່ງສຳຄັນ. ອາມິດສະບູຊານີ້ໝາຍເຖິງເຂົ້ານ້ຳໂພຊະນະອາຫານ ທີ່ຢູ່ທີ່ອາໄສ ເຂົ້າຕອກດອກໄມ້ ທູບທຽນ ຄັນທະລົດສາຂອງຫອມນີ້ ຈັດເຂົ້າເປັນອາມິດສະບູຊາ ຫຼືອີກຢ່າງໜຶ່ງເອີ້ນວ່າປັດໄຈສີ່ ກໍຈັດເປັນການພຸດທະບູຊາກັນ. ປັດໄຈສີ່ ເຊັ່ນວ່າ ເຮົາຖວາຍທີ່ຢູ່ ຢາຮັກສາໂລກ ເຂົ້ານ້ຳໂພຊະນາອາຫານ ຜ້າບັງສະກຸນຈີວອນ ອັນນີ້ກໍຈັດເຂົ້າເປັນອາມິດສະບູຊາ. ໂດຍ ແຕ່ຖ້າດອກໄມ້ ທູບທຽນ ຄັນທະລົດສາຂອງຫອມ ພວກແມ່ອອກບຸນຍາດໂຍມໄປບູຊາຕາມວັດຕ່າງໆ ຮອດວັນພະວັນສິນ ລາວມັກເບັ່ງໄປ ຂັນຫ້າໄປ ຂັນແປດໄປບູຊາ ອັນນີ້ກໍຈັດເປັນອາມິດສະບູຊາ ບູຊາທາງພາຍນອກ. ແຕ່ພະພຸດທະເຈົ້າບໍ່ສັນລະເສີນເທົ່າທີ່ຄວນ. ບໍ່ສັນລະເສີນ ກໍຖືວ່າດີຢູ່ ແຕ່ຍັງບໍ່ດີສູງສຸດວ່າຊັ້ນຊະ. ຍັງບໍ່ດີສູງສຸດ ຄືເປັນເບື້ອງຕົ້ນ ເປັນສັນຍະລັກເບື້ອງຕົ້ນ. ຄືເຮົາຕອນຍາດໂຍມເພິ່ນມັກຖາມວ່າ ເອ ຄັນວ່າເຮັດບຸນບໍ່ມີຂັນຫ້ານີ້ ມັນຊິເປັນ ອາລາທະນາສິນ ບໍ່ມີຂັນຫ້ານີ້ ຫຼືວ່າໄຫວ້ພະໄຫວ້ເຈົ້າ ບໍ່ໄດ້ໄຕ້ທູບໄຕ້ທຽນນີ້ ມັນບໍ່ແມ່ນຄືການບູຊານະ ບໍ່ແຈ້ງນະ ວ່າຊັ້ນນະ. ບາງທີນີ້ພະອາຈານ ໄຕ້ທຽນນີ້ຍັງເຫັນສາມດອກ ບາງຄົນກໍສອງດອກດ້ວຍຊ້ຳໄປ. ສອງດອກ ສາມດອກ ກໍແລ້ວແຕ່ຜູ້ ບາງຄົນກໍເປັນຫ້າດອກ. ນະ ຂ້ານ້ອຍເຄີຍຖາມເຂົາເຈົ້າວ່າ ເປັນຫຍັງຄືວ່າໄຕ້ທຽນຫ້າດອກ? ເຂົາເຈົ້າໄລ່ໄປເລີຍ ພະພຸດ ພະທຳ ພະສົງ ບິດາມານດາ. ໂອ້. ບິດາມານດາ ແລ້ວເຂົາໄຕ້ຮອດເກົ້າດອກເລີຍ ຊິວ່າຄູບາອາຈານ. ຄູບາອາຈານເດ້. ຄູບາອາຈານ ແລ້ວເຈົ້າກຳນາຍເວນກໍບູຊາໄປອີກ. ອັນນັ້ນຄືເກີນຂອບເຂດລະ. ເກີນຂອບເຂດ ເກີນຫຼັກຄຳສອນທີ່ພະພຸດທະເຈົ້າ ເກີນຫຼັກຄຳສອນພະພຸດທະເຈົ້າບອກລະ. ການບູຊາຂອງພະພຸດທະເຈົ້ານີ້ກໍມີດອກໄມ້ ທູບທຽນ ຄັນທະລົດສາກຂອງຫອມ ອັນນີ້ກໍເປັນເບື້ອງຕົ້ນ. ໂດຍ. ເບື້ອງຕົ້ນຂອງຄົນທີ່ຈະເຂົ້າໄປນັບຖືພະພຸດທະສາສະໜາ ຍັງບໍ່ຮູ້ແນວເຮັດ. ຍັງບໍ່ຮູ້ແນວເຮັດວ່າ ໂອ້ ເພິ່ນໄປວັດເພິ່ນເຮັດແມ່ນຫຍັງ ກໍເລີຍເຫັນແຕ່ເພິ່ນເອົາດອກໄມ້ທູບທຽນກໍເລີຍໄປ ໃນເບື້ອງຕົ້ນ. ແລ້ວບັດນີ້ພະສົງອົງເນນກໍຈັດໃຫ້ວ່າ ຕ້ອງມີດອກໄມ້ທູບທຽນເດີ ຕ້ອງມີຂັນຫ້າເດີ ມາບູຊາເດີ. ອັນນີ້ເປັນເບື້ອງຕົ້ນ ເປັນເບື້ອງຕົ້ນຂອງຄົນຈະເຂົ້າໃໝ່ ຄືຂັ້ນໃດຂັ້ນແລກ ເລີ່ມທຳອິດ ຂັ້ນໃດທຳອິດນັ້ນນະ. ໂດຍ. ເລີ່ມ ແລ້ວກໍອາມິດບູຊານີ້ເພິ່ນບໍ່ໄດ້ໃຫ້ເອົາເລືອດເອົາເນື້ອເອົາຫຍັງ ຄືບູຊາອັນອື່ນໆ ວ່າຊັ້ນຊະ ມີແຕ່ດອກໄມ້ຢ່າງດຽວ ບູຊາພະພຸດ ພະທຳ ພະສົງ ອັນທີ່ເຮົາສັກກາລະບູຊານີ້ເປັນອາມິດບູຊາ. ອາຈານເພິ່ນວ່າງ່າຍໆ ວ່າຊັ້ນຊະ. ນີ້ຈະ ໂດຍ ອັນອະທິບາຍ ໂດຍ ຄືອາມິດບູຊາ. ບັດນີ້ຄົນເຮົາລະໄປຍຶດຖືຕົວນັ້ນເລີຍ ໂດຍ ເປັນສະລະນະ ເປັນທີ່ເພິ່ງທີ່ອາໄສໄປເລີຍ. ໂດຍ. ເວລາເຮັດບຸນຢູ່ຢ້າວຢູ່ເຮືອນ ຕ້ອງມີດອກໄມ້ ຕ້ອງມີຂັນໝາກເບັງ ຕ້ອງມີຂັນຫ້າ. ເຮືອນບາງເຮືອນນີ້ຢາຍຂັນຫ້ານີ້ເປັນ 10 ເປັນ 20. ອັນແກ້ວຢັດນ້ຳ. ແມ່ນລະ ເປັນ 10 ເປັນ 20 ໄປຂັນຫ້າຕັ້ງໄວ້ ພໍຕ້ອງການຈານມາຕັກເຂົ້າເຈົ້າໃຫ້ຄູບາອາຈານສັນນີ້ ບໍ່ມີ ໄປຢູ່ຂັນຫ້າເລີຍ. ນະ ໄປຢູ່ຂັນຫ້າ ນີ້ແຫຼະ ເຮົາເລີຍໄປຍຶດຕົວນີ້ ເກີນຂອບເຂດອາມິດສະບູຊາ. ແຕ່ຖ້າຜູ້ໃດບູຊາພະພຸດທະເຈົ້າໃນອັນຄວນ ແລະ ສົມມາອັນຄວນ ຈະບູຊາດ້ວຍເຂົ້ານ້ຳໂພຊະນາອາຫານກໍແລ້ວແຕ່ ທີ່ຢູ່ທີ່ອາໄສ ຢາຮັກສາໂລກ ເປັນຫຍັງກໍແລ້ວ ບູຊາອັນຄວນ. ບູຊານີ້ໝາຍຄວາມວ່າເອົາໄປໃຫ້ສາມາດສັນໄດ້ ສາມາດສັນໄດ້. ໂດຍ. ຄືດອກໄມ້ທູບທຽນນີ້ກໍເອົາໄປບູຊາໃນອັນຄວນ ບໍ່ແມ່ນວ່າບູຊາເຂົ້າພະ ໄປຍັດໃສ່ປາກພະຍານາກ ຍັດໃສ່ປາກພະພຸດທະເຈົ້າ ຍັດໃສ່ສາລະພັດ ອັນນີ້ເກີນຂອບເຂດ. ໂດຍ. ຖ້າເຮົາບູຊາໃນອັນຄວນ ມີສະຕິປັນຍາ ໃນເທດສະຫຼອງການບູຊານະ ເພິ່ນຊິວ່າຊີ້ ໂດຍ ພຸດທະບູຊາ ມະຫາເຕສະວັນໂຕ. ໂດຍ. ຜູ້ໃດບູຊາພະພຸດທະເຈົ້າດ້ວຍເຂົ້າຕອກດອກໄມ້ ຄັນທະລົດສາກຂອງຫອມກໍດີ ເຂົ້ານ້ຳໂພຊະນາອາຫານກໍດີ ອັນຄວນ ເໝາະສົມແກ່ການ ເໝາະສົມແກ່ອັນຄວນ ບໍ່ແມ່ນວ່າຈະເອົາໄປເລີຍເດ້. ໂດຍ. ຜູ້ນັ້ນຈະເກີດໃນຊາດໃດພົບໃດ ຈະມີເດຊາອານຸພາບ. ໂດຍ. ຫຼາຍກວ່າຄົນທັງຫຼາຍ ວ່າຊັ້ນ. ໂດຍ. ໃນສະຫຼອກສຸດນະ. ຂໍ້ທີສອງນີ້ ທຳມະບູຊາ ປັນຍະວັນໂຕນີ້ແຫຼະ. ໂດຍ. ຜູ້ໃດບູຊາພະທຳດ້ວຍດອກໄມ້ ຄັນທະລົດສາກຂອງຫອມ ບູຊາໃນທີ່ນີ້ຄືໝາຍຄວາມວ່າສຶກສາຮ່ຳຮຽນຫຼັກທຳຄຳສອນຂອງພະພຸດທະເຈົ້າ. ໂດຍ. ຜູ້ນັ້ນເກີດໃນຊາດໃດພົບໃດ ຈະເປັນຜູ້ມີສະຕິປັນຍາ. ປັນຍະວັນໂຕນະ. ໂດຍ. ນີ້ ຂະໜາດໄປບູຊາ ໂອ້ຍ ໃບລານກໍບໍ່ເປີດອ່ານຈັກເທື່ອ ເອົາໄວ້ຫິ້ງໄວ້ຮ້ານຢູ່ເລື້ອຍ ຈັ່ງໃດກໍບໍ່ເກີດປັນຍາ ຈະບໍ່ຮູ້ຫຼັກທຳຄຳສອນ. ເປັນໄປບໍ່ໄດ້. ໂດຍ. ບູຊາພະພຸດທະເຈົ້ານີ້ເປັນຫຍັງຄືຊິຄ່ອຍມີເດຊານຸພາບ? ເພາະເບິ່ງພະພຸດທະເຈົ້າວ່າ ໂອ້ ພະພຸດທະເຈົ້ານີ້ ເບິ່ງເພິ່ນແມ້ ລັກສະນະຂອງເພິ່ນ ຕາກໍດີ ຫູກໍດີ ອັນໃດກໍດີ. ແລ້ວເກີດສັດທາບູຊາເພິ່ນ. ເຮົາກໍວາງມາດວາງຫຍັງຄືເພິ່ນນັ້ນ. ໂດຍ. ທຳກິລິຍາອາການ ອັນໃດມັນບໍ່ດີກໍປ່ຽນແປງຄືເພິ່ນນະ ຈຶ່ງເກີດເປັນເດຊານຸພາບ ຄົນເຫັນເກງຂາມ. ຍ່າງກໍຍ່າງ ເອົ້າ ເທົ່ານີ້ເຮົາເຄີຍຍ່າງກົ້ມໜ້າງົກໆໆໆ ບໍ່ເບິ່ງໜ້າເບິ່ງຫຼັງ. ເບິ່ງອາການຂອງພະພຸດທະເຈົ້າຍ່າງ. ເພິ່ນຍ່າງແນວໃດ? ການນັ່ງເພິ່ນນັ່ງແນວໃດ? ອາການຢືນເພິ່ນຢືນແນວໃດ? ອາການນອນເພິ່ນນອນແນວໃດ? ຝຶກອາການເວົ້າຈາ ຝຶກ ຈຶ່ງເກີດເດຊາອານຸພາບ ຄົນເຫັນແລ້ວບຸກຄະລິກຜູ້ນັ້ນ ໂອ້ຍ ສົມ ບຸກຄະລິກຜູ້ນີ້ໜ້າເກງຂາມ ບຸກຄະລິກຜູ້ນີ້ໜ້າກົວ ຫຼືບຸກຄະລິກຜູ້ນີ້ໜ້າຊັງ ນີ້ ອັນນີ້ຄັນເຮົາປັບນິໄສຕົວເອງນີ້ ຈະເປັນ ຜູ້ມີອັນນະ ເດຊານຸພາບ ໂດຍ ໂດຍ ເຮົາບູຊາດັ່ງນັ້ນ. ນີ້ ອັນນີ້ຂໍ້ທີສາມນີ້ ສັງຄະບູຊາ ໂພຄາວະໂຫ. ໂດຍ ຜູ້ໃດບູຊາພະສົງດ້ວຍເຂົ້ານ້ຳໂພຊະນະອາຫານ ທີ່ຢູ່ທີ່ອາໄສ ຢາຫາງສະໂລ ຄືຍາດໂຍມໄປຖວາຍພັດຕາຫານແກ່ພະເຈົ້າພະສົງ ໃຫ້ໄດ້ຢູ່ໄດ້ສັນ ໄດ້ບຳລຸງຮ່າງກາຍ ແລະ ສຶກສາທຳມະ ຮ່ຳຮຽນສູດຮຽນເທດ ໄປເຜີຍແຜ່ຫຼັກທຳຄຳສອນແກ່ອອກຕົນຍາດໂຍມ. ອັນນີ້ຜູ້ນັ້ນເກີດໃນຊາດໃດພົບໃດກໍດີ ຈະເປັນຜູ້ມີໂພຄະຊັບ ອຸດົມສົມບູນຕະຫຼອດນະ ເພາະວ່າເຮົາບູຊາໃນສິ່ງທີ່ຄວນບູຊາ. ແຕ່ອັນນີ້ນີ້ ໂອ້ ເກີນຂອບເຂດ ຢ້ານແຕ່ບໍ່ໄດ້ບຸນ ຢ້ານແຕ່ບໍ່ໄດ້ບຸນ. ບາງຄົນກໍເອົາຕຳສົ້ມໄປ ຄືບາງບ່ອນເຂົາເຄີຍເຫັນ ຕຳສົ້ມເບາະ ໝາກອັນທັນເບາະ ໝາກກອກນ້ຳເບາະ ສາລະພັດ ເອົາໄປຕອນແລງ ຕອນຍາມວິການ ໂດຍ ໄປທານພະສົງ ເຮັດວຽກເຮັດການໃຫ້ເພິ່ນໄດ້ຢູ່ໄດ້ສັນ ເຮົາຊິໄດ້ບຸນ ບໍ່ໄດ້ເລີຍເດ້ ເພາະວ່າກາຍເປັນ ບໍ່ຮູ້ຈັກກາລະກະທານ ຄືວ່າເຮັດດີບໍ່ຖືກກາລະເວລາ ບໍ່ຖືກເວລາ ໂດຍ ນີ້ ອັນມັນມີນິທານກໍອັນໝາກັບກະຕ່າຍນະ ໝາກັບຫຼ້າ ໂດຍ ອັນເລື່ອງອັນມະໂຫສົດນະ ອາຈານແກ້ວເຄີຍໄດ້ຍິນບໍ່? ເຮັດການເຮັດວຽກເຮັດງານ ເຮັດຄວາມດີບໍ່ຖືກການເວລາ ຖືກຄອນ ໂດຍ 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 ໝາກັບຫຼ້ານີ້ ແບ່ງໜ້າທີ່ກັນ ແບ່ງໜ້າທີ່ກັນວ່າ ຄັນໂຈນມາແລ້ວເຈົ້າເຫົ່າເດີ ຄັນວຽກອື່ນຕ່າງໆ ເປັນການແບກການຕ່າງນະ ຂ້ອຍ ຫຼ້າບອກນະ ໂດຍ ບັດນີ້ມາວັນໜຶ່ງ ໝານັ້ນກໍ ໂອ້ ເຫົ່າເຕົ້າເຫົ່າແລ່ນມາຫຼາຍປີ ຊອກຢູ່ຊອກກິນໃຫ້ເຈົ້ານາຍນະ ມາຫຼາຍຟ້າຫຼາຍປີລະເອີນ ເຖົ້າແລ້ວໝາບັດນີ້ ເຈົ້າຂອງກໍເລີຍບໍ່ເອົາເຂົ້າໃຫ້ກິນ ອັນຄວນວ່າແຕ່ກີ້ນີ້ ເອົາເຂົ້າຈານນ້ຳເອາະນ້ຳແກງ ມີຊີ້ນມີປາມີກະດູກໃສ່ໃຫ້ກິນ ໂດຍ ຕໍ່ມາລະກໍຖິ້ມໃຫ້ກິນລະ ເຈົ້າຊິກິນກໍກິນ ບໍ່ກິນລະກໍຊ່າງ ໝາກໍເລີຍຄຶດນ້ອຍໃຈ ແຕ່ວ່າຫຼ້ານີ້ກຳລັງໜຸ່ມກຳລັງແໜ້ນ ມື້ໃດນັ້ນ ເຈົ້າຂອງນັ້ນກໍໄປຕັດຫຍ້າອັນແຊບໆ ໃຫ້ກິນອ່ອນໆ ໃຫ້ກິນເລື້ອຍນະ ອໍ ໝາກໍເລີຍອິດສາ ໂອ້ ເຈົ້ານີ້ເນາະ ມີບຸນເນາະ ເຈົ້ານາຍຮັກ ແນວໃດກໍໄດ້ກິນແຕ່ຫຍ້າດີໆ ແຊບຕະຫຼອດ ຂ້ອຍນີ້ຕິຖິ້ມໃຫ້ກິນເຂົ້າ ແຕ່ກີ້ແມ່ຈານເອາະຈານແກງໃຫ້ກິນເລື້ອຍໆ ດຽວນີ້ຖິ້ມໃຫ້ກິນລະ ຕອນນີ້ໄປນີ້ໂຈນມານີ້ບໍ່ສົນໃຈ ຢາວມັນຊິລັກຫຍັງກໍລັກແຫຼະ ຊັ້ນນະ ບໍ່ເຫົ່າລະຂີ້ຄ້ານເຫົ່າ ບໍ່ເຫົ່າຄ້ານເຫົ່າ ເຫົ່າກໍບໍ່ເປັນປະໂຫຍດແລ້ວ ໝາວ່າ ເອົາເຂົ້າໃຫ້ກິນກໍບໍ່ສົມຄວນ ບໍ່ແຊບ ບັດນີ້ຄ່ຳມາມື້ນັ້ນໂຈນມາແລ້ວ ໂຈນມາແລ້ວ ຫຼ້າກໍບອກ ເອີຍ ໂຈນມາແລ້ວ ມັນຄືບໍ່ເຫົ່າ ໂອ້ຍ ຄ້ານເຫົ່າ ມາເຂົ້າໃກ້ ເຂົ້າໃກ້ ງັດປະຕູ ງັດເຂົ້າ ງັດເຂົ້າ ແລ້ວມັນຊິງັດໄດ້ແລ້ວ ມັນຄືບໍ່ເຫົ່າ ເຫົ່າ ມັນງັດແລ້ວ ມັນຄືບໍ່ເຫົ່າ ບໍ່ເຫົ່າ ວ່າ ຄັນບໍ່ເຫົ່າແລ້ວ ກູຊິເຫົ່າເດີ ເຫົ່າແມ່ມຶງອະ ຫຼ້າມັນກໍຮ້ອງກັນເລີຍ ແງໆ ຄືບໍ່ແມ່ນສຽງໝາເຫົ່າ ບໍ່ແມ່ນສຽງໝາເຫົ່າເດ້ ບໍ່ໄດ້ເຫົ່າຄືໝາ ສຽງຫຼ້າ ມັນຮ້ອງຫຼ້າ ທຳມະຊາດຂອງໝາ ຂອງຫຼ້ານີ້ມັນ ຫຼ້າ ໝາມັນກໍຕ້ອງຮ້ອງຄືກັນແຫຼະ ໂດຍ ແອະໆ ຊີ້ນະ ເຫົ່າບໍ່ເປັນ ສັນຊາດຕະຍານຂອງບໍ່ເປັນ ຮ້ອງ ມັນຮ້ອງຢາກໃຫ້ເພື່ອເຈົ້າຂອງອອກມາເຫັນໂຈນ ຄັນເຈົ້າຂອງມາເຫັນໂຈນ ຄາວນີ້ກູຕ້ອງໄດ້ໜ້າໄດ້ຕາ ມຶງແຮ່ງຊວຍ ດີບໍ່ດີຂ້າຖິ້ມຊ້ຳນະ ອັນຫຼ້າມັນເວົ້າກັບໝານະ ມາເອົາໂລດ ມຶງເອົາໂລດ ຮ້ອງຂຶ້ນ ຮ້ອງເທື່ອທີໜຶ່ງ ເຈົ້າຂອງເຮືອນກໍຖືບຕີນໃສ່ ມິດໄປ ຮ້ອງເທື່ອທີສອງ ແຮງກວ່າເກົ່າອີກ ຫຼ້າ ແຮ ຄືໝາຮ້ອງລະ ແຮງ ລະແຮງດັງຂຶ້ນກວ່າເກົ່າ ຢາກໃຫ້ເຈົ້າຂອງລຸກມານະ ກໍເລີຍຮ້ອງແຮງຂຶ້ນວ່າຊັ້ນຊະ ຮ້ອງເທື່ອທີສາມນີ້ ທັງແຮງທັງຍາວ ທັງຖືບຕີນອີກ ທັງຖືບຕີນອີກ ເຈົ້າຂອງ ໂອ້ ໝາໂຕນີ້ມັນຂວາງເລີຍ ຈັບໄປຄ້ອນຟາດຫົວໂພະເລີຍ ເມົາເລີຍ ເມົາເລີຍ ໝາກໍຫົວຂວັນແຮກໆໆ ໝານະ ຫົວຂວັນຫຼ້າຈົນສະຫຼົບຕາຍ ໝານະ ຫົວວ່າ ໂອ້ຍ ຂ້ອຍວ່າແລ້ວນະ ບໍ່ຟັງຄວາມເຈົ້ານາຍນະ ບໍ່ມີບຸນມີຄຸນຫຍັງດອກ ເຈົ້ານາຍອັນນີ້ນະ ບໍ່ຟັງເຫດຟັງຜົນຫຍັງດອກ ເຈົ້ານາຍ ວ່າຊະ ເອົາແຕ່ອາລົມ ຂ້ອຍເຫົ່າເຕົ້າເຫົ່າແລ່ນໃຫ້ເຈົ້າກິນນະ ຊອກໃຫ້ກິນ ໃຫ້ເງິນໃຫ້ຄຳ ຊິໄປຂຸດມາໃຫ້ລາວ ດຽວນີ້ນີ້ເຖົ້າແລ້ວ ລາວບໍ່ສົນໃຈແລ້ວ ເຈົ້າກັນ ຮ້ອງສັນຄ້ອນຟາດຫົວເມົາເລີຍ ໝານະຫົວຂວັນຫຼ້າ ແຂ້ວຊະບໍ່ມີເດ້ ໝາຫົວຂວັນ ແກ່ແລ້ວເດ້ເນາະ ຫົວຂວັນຈົນວ່າຂາດໃຈຕາຍ ລືມຫາຍໃຈ ຫາຍໃຈບໍ່ທັນ ຫາຍໃຈບໍ່ທັນ ນີ້ ເຮັດດີບໍ່ຖືກເວລາ ເລື່ອງມະໂຫສົດຫຼາຍຢ່າງເລີຍ ຈັກຈະມີຫຼາຍຢ່າງ ມີຫຼາຍຢ່າງ ນີ້ເປັນຂໍ້ຄິດ ຂໍ້ຄິດ ເຮັດບໍ່ຖືກຕ້ອງຕາມການເວລາ ມັນກໍບໍ່ສະໄດເດ້ ອັນສິ່ງທີ່ເພິ່ນບອກເຮັດ ໂຕເອງຊະບໍ່ເຮັດຊະ ເພິ່ນຊິບໍ່ບອກໃຫ້ເຮັດ ໂຕເອງຊະເຮັດຊະ ອັນນີ້ກໍ ໂອ້ ບໍ່ໄດ້ ນີ້ບໍ່ໄດ້ບຸນ ຖ້າເປັນຢູ່ນຳເຈົ້ານຳນາຍ ຕຳແໜ່ງກໍບໍ່ຄ່ອຍຂຶ້ນເດ້ ເຈົ້ານາຍບອກໃຫ້ເຮັດຈັ່ງຊີ້ເດີ ໂຕເອງຊະວ່າໂຕເອງມີສະຕິປັນຍາ ເຮັດເກີນເຈົ້ານາຍອີກ ເຈົ້ານາຍບອກວ່າຢ່າເຮັດເດີ ເຮົາເຮັດ ເພິ່ນວ່າເຮັດເດີ ເຮົາບໍ່ເຮັດ ອັນນີ້ກະເກີນ ຄືເຂົາເຈົ້າເຮັດເຄື່ອງການກໍ່ສ້າງຫັ້ນນະ ເຂົາສີມາໃຫ້ແລ້ວ ອັນຮູຫັ້ນໃສ່ນັອດຫັ້ນນະ ຕົວເອງສຳວ່າຕົວເອງໄດ້ມີເສດຮູ ເຂົາໄປສີອີກ ຜິດພາດຊະ ເຈົ້າຂອງບໍລິສັດຫັ້ນໄລ່ໜີຊະ ເງິນກໍບໍ່ໄດ້ຈັກກີບ. ນີ້ ອັນນີ້ແຫຼະເຂົາວ່ານະ ຢ່າໄປເຮັດ ເພິ່ນເຮັດມາແລ້ວລອງເບິ່ງກ່ອນ ແລະ ການເວລາອັນຄວນນີ້ ຄືບຸນກຸສົນຄືກັນ ອາຈານຂຽວ ຫຼັກພະພຸດທະສາສະໜາເພິ່ນບອກໃຫ້ເຮັດອັນນີ້ ເຮົາຈະໄປເຮັດເກີນຫຼັກພຸດທະສາສະໜາ ກໍບໍ່ມີໂອກາດ ເນາະ. ບໍ່ແມ່ນຍາມໄປຖວາຍຄູບາອາຈານ ແລ້ວກໍໄປຖວາຍຄູບາອາຈານຈັ່ງຊີ້ ຕາມສົດຕາມທຳ ມັນກໍບໍ່ ເວລາເພິ່ນຖວາຍກະຖິນແລ້ວ ເປັນຫຍັງຄູບາອາຈານຈຶ່ງສູດກາເລ ກາເລ ທະທັນຕິ ສະປັນຍາ ວັດຕັນຍູ ວິຄະມັດສະລາ ກາເລນະ ເພິ່ນບອກວ່າຜູ້ມີສະຕິປັນຍາຍ່ອມຮູ້ການເວລາອັນທ່ານຄວນ. ຜູ້ມີສະຕິປັນຍາເບົານັ້ນບໍ່ຮູ້ຫຍັງ. ນີ້ ຄວນກາລະກະຖານໃນຄາວນີ້ຄວນເຮັດອັນໃດ ກາລະກະຖານນີ້ຄວນເຮັດອັນໃດ ກາລະກະຖານນີ້ຄວນເຮັດອັນໃດ ມັນມີນີ້ ເອົາເດືອນເຂົ້າພັນສາ ກາລະກະຖານ ທານເຂົ້າພັນສາ ພະອາບນ້ຳຝົນ ພະຈຳນຳພັນສາ ເດືອນເກົ້າດັບ ທານກາລະກະຖານເຂົ້າປະດັບດິນ. ນີ້ ເອົາເດືອນເກົ້າດັບ ທານເຂົ້າປະດັບດິນ ເຈົ້າຊິເອົາອື່ນໄປທານນີ້ ມັນກໍບໍ່ ກາລະກະຖານບໍ່ຄວນ. ບາງຄົນນີ້ບໍ່ຮູ້ໄດ໋ ອາຈານຂຽວ ເອົາພັນສາແລ້ວກໍພະຈຳນຳໄປຖວາຍຢູ່ ບາງຄົນບໍ່ຮູ້ ບໍ່ຮູ້ຫຍັງ ກາລະກະຖານ ທານອັນນີ້ອັນຄວນ ໄປໃສ່ບາດບໍ່ໄດ້ຕັ້ງໃຈເລີຍ ໄປລົມກັນ ໄປຝອຍກັນ ໄປໂມ້ກັນ ໄປອວດກັນ ໄປຊວນກັນ ໄປໃນຂອງມຶນເມົາ. ອັນນີ້ບໍ່ຮູ້ຈັກກາລະກະຖານ. ເຈົ້າຊິໄປທານມື້ໜຶ່ງເປັນພັນເທື່ອກໍຊ່າງ ກາລະກະຖານແນວນັ້ນ ບໍ່ ອານິສົງບໍ່ເກີດ. ເຮັດກະເໝືອນກັບລົງທຶນຫຼາຍແຕ່ໄດ້ບຸນນ້ອຍ ວ່າຊັ້ນຊະ. ແມ່ນລະ ໄດ້ບຸນນ້ອຍ ກາລະກະຖານ ບໍ່ທານອັນຄວນນະ. ດັ່ງນັ້ນ ພະອາຈານທີ່ເວົ້າມານີ້ກໍຄືວ່າ ເລື່ອງອາມິດສະບູຊາ ອາມິດສະບູຊາ. ມື້ນີ້ປະຕິບັດບູຊານີ້ນະ ກະຈະກ່າວມາເຖິງວ່າ ເມື່ອເຮົາໄດ້ຟັງໂອວາດ ຄຳຕັກເຕືອນ ຄຳບອກຄຳສອນ ສິນຫ້າ ສິນແປດນະ ວ່າພະພຸດທະເຈົ້າບອກວ່າ ອັນນ່າ ສິ່ງທີ່ທຳໃຫ້ສັດໂລກເນາະ ວຽນວ່າຍຕາຍເກີດເນາະ ກໍຄືວ່າສັດໂລກນັ້ນຍັງມີອະກຸສົນລະມູນ ຫຼືວ່າຮາກເຫງົ້າແຫ່ງຄວາມໂລບ ຄວາມໂກດ ຄວາມຫຼົງເນາະ ອະວິຊຊາຕັນຫາເນາະ ປິດບັງ ຫຼືວ່າ ອັນນ່າ ຄອບງຳຈິດໃຈຂອງສັດໂລກນີ້ຢູ່ນະ. ດັ່ງນັ້ນເຮົາກໍພະຍາຍາມທີ່ຈະລົດລະໂລບໂກດຫຼົງດ້ວຍການໃຫ້ທານ ຮັກສາສິນ ຈະເລີນເມດຕາພາວະນາ ເຮັດຕາມຄຳສອນຂອງພະພຸດທະເຈົ້າ. ພະອາຈານ ເປັນການປະຕິບັດບູຊາ ເຖິງແມ່ນວ່າຈະບໍ່ຫຼາຍກໍຕາມ ເຖິງແມ່ນວ່າເຮົາຈະບໍ່ເຮັດຫຼາຍກໍຕາມ ເຮົາຊິບໍ່ມີ ເຮົາບໍ່ລ່ຳບໍ່ລວຍຄືໝູ່ນະ ເຮົາບໍ່ມີບໍລິສັດຫ້າງຮ້ານ ເຮົາບໍ່ໄດ້ເປັນເຈົ້າໃຫຍ່ນາຍໂຕກໍຕາມ ເຮົາເປັນຜູ້ເລັກເດັກນ້ອຍ ເປັນລຸງສີລຸງສາຢູ່ບ້ານເຮົານະ ແຕ່ເວລາໃຫ້ທານ ເຮັດຕາມການອັນຄວນຂອງພະພຸດທະເຈົ້າຊົງກ່າວໄວ້ ສ່ຳນີ້ເຮົາກໍໄດ້ບຸນມະຫາສານ. ຄືຄົນທີ່ມີວາສະໜານ້ອຍບຸນນ້ອຍນີ້ ເໝືອນກັບນ້ຳນ້ອຍ ເໝືອນກັບນ້ຳນ້ອຍ ເຖິງແມ່ນເຮົາຈະເປັ່ງໝົດມື້ໃສ່ທົ່ງນານີ້ ມັນກໍບໍ່ເຕັມໄຮ່ໃດ໋. ຄົນມີບຸນຫຼາຍ ວາສະໜາຫຼາຍ ເຂົາເຮັດປຸບໜ້ອຍດຽວນີ້ ມັນສາມາດໄຫຼລົງເລີຍ ໄຫຼລົງ ຄືທົ່ງນ້ຳ ນ້ຳຫ້ວຍທີ່ຫຼາຍນີ້ ເຮົາເຮັດເປັ່ງໝົດມື້ ເຂົາຈະ ໂອ້ຍ ບໍ່ມີເວລາເປັ່ງ ມື້ແລງແລ້ວເຂົາໄປເປັ່ງ ຈາກ ເຂົາເຕັມທົ່ງນາແລ້ວ ໄຖໄດ້ເລີຍ. ຫຼືວ່າທົ່ງນາຂອງເພິ່ນມັນໃກ້ຊິເຕັມແລ້ວ. ແມ່ນແຫຼະ ຈັ່ງຊີ້ນະ ໃກ້ຊິເຕັມແລ້ວ. ຄືສົມມຸດຄືເຈົ້າ ຜູ້ເຂົາເຈົ້າມີບຸນວາສະໜາ ເປັນຜູ້ມີໂພຄະຊັບ ເປັນຜູ້ມີຖານະອັນຄວນນີ້ ເຂົາເຈົ້າບຸນຄືໃນຊາດແລ້ວ ເຂົາເຈົ້າເຕັມປ່ຽນແລ້ວ. ເຂົາຈຶ່ງຈະມາຕໍ່ເຕີມໃນຊາດນີ້ ພຽງເລັກນ້ອຍ ພຽງໜ້ອຍໜຶ່ງ ມັນກໍສາມາດເຕັມໄດ້. ຄືນ້ຳທີ່ຢູ່ໃນໄຫ ຄັນຈະມັນເຕັມແລ້ວ ຝົນທີ່ຕົກລົງມາຢົດດຽວ ມັນກໍສາມາດເຕັມ. ນ້ຳຈອກໜຶ່ງລົງໄປ ມັນກໍເຕັມແລ້ວ ວ່າຊັ້ນຊະ. ຄືເຮົາໄດ້ຍິນໃນຄັ້ງພຸດທະການວ່າ ຄົນຟັງທຳມະເທດສະໜາພະພຸດທະເຈົ້າໜ້ອຍດຽວໜຶ່ງກໍບັນລຸ ນີ້ເຂົາກໍມີບາລະມີເຕັມແລ້ວ. ອັນນີ້ຄືການໃຫ້ທານນະ ເບື້ອງຕົ້ນ ເວົ້າມາແລ້ວ ວ່າໃຫ້ທານນີ້ກໍຄື ຈາກເຈົ້າຂອງນ້ຳໂພຊະນາອາຫານວ່າມາແລ້ວ ຄືສິນ ຄືພາວະນາ. ວັນນີ້ເມື່ອເຮົາມີທານ ໝັ້ນຄົງໃນທານແລ້ວ ຄືອອກຕົນຍາດໂຍມຫຼາຍຄົນນີ້ ໝັ້ນຄົງໃນທານແລ້ວ ເຊື່ອໝັ້ນໃນພະລັດຕະນະໄຕແລ້ວ ວ່າມີພະພຸດທະ ພະທຳ ພະສົງມີຈິງ ທານເປັນຂອງເຮົາໃນເບື້ອງໜ້າ ທານຄືການສ້າງບຸນສ້າງກຸສົນທີ່ແນ່ນອນ ເຊື່ອແລ້ວກ້າວເຂົ້າມາສູ່ສິນ. ເມື່ອສິນຄືການຮັກສາກາຍວາຈາໃຫ້ຮຽບຮ້ອຍ ສິນນີ້ເປັນປົກກະຕິແຫ່ງຄົນດີ. ແຫ່ງໄດ້ບຸນ ວ່າຊັ້ນຊະ ບໍ່ໄປບຽດໄປບຽນ ໄປຂ້າໄປຕີ. ອັນທານນີ້ຍັງບໍ່ໄດ້ຈັດວ່າເປັນປົກກະຕິຂອງຄົນດີໃດ໋. ທານນີ້ເປັນພຽງຜູ້ບໍລິຈາກ ເປັນພຽງຜູ້ໃຫ້ອະນຸເຄາະສົງເຄາະ ຍັງບໍ່ໄດ້ຈັດວ່າເປັນແນວທາງຂອງຄົນດີໃດ໋. ເຮົາຊິເຫັນຢູ່ ບາງຄົນນີ້ຮັ່ງມີດີໄດ້ ລ່ຳລວຍ ກິນທານຕະຫຼອດ ແຕ່ບຽດບຽນຜູ້ອື່ນ. ມາ ລັກໂລບໂກດຫຼົງຜູ້ອື່ນ ດິນດອນຕອນຫຍ້າຢູ່ໃສ ເອົາ ໄປຈັບ ລັກໄປຈົກມາກໍມີ ມາຖາງໄດ້ ບາງເທື່ອມັນກໍໄປ ສົມມຸດວ່າເຮົານີ້ເປັນຜູ້ມີເງິນເນາະ ດິນຂອງເຂົາມີຢູ່ແລ້ວ ຫຍັບຮົ້ວຫຍັບຮາວໄປ ເຂົາເວົ້າຫຼາຍ ເອີຍ ເວົ້າຫຼາຍມັນຫຍັງແກ ຂາຍຊະເດ້ ເອົາເງິນໃຫ້ເຂົາໄປ ນີ້ ແລ້ວກໍເຂົາບາງເທື່ອເຂົາ ແລ້ວກໍມາເຮັດທານແລ້ວກໍໄດ້ວະ ຈັ່ງຊີ້ນະ ບາງເທື່ອຜູ້ໜຸ່ມຜູ້ນ້ອຍ ຜູ້ທຸກຜູ້ຍາກເຂົາກໍ ໂອ້ຍ ເພິ່ນຮັ່ງເພິ່ນມີ ຄັນເພິ່ນວ່າຂໍຊື້ຂໍແບ່ງຊີ້ ລາວກໍດີກວ່າເພິ່ນຊິເອົາລາ ຂາຍກໍຂາຍຊະພໍ່ເອີຍ ນີ້ ສົມມຸດວ່າຂາຍ 100,000 ເນາະ ໄປຂາຍ 200,000 300,000 ເປັນລ້ານ ແນະ ຊີ້ນີ້ ອັນນີ້ນີ້ຄືຄົນທີ່ຍັງບໍ່ທັນມີສິນໃດ ໂດຍ ຕົວນີ້ບໍ່ມີສິນໃດ ຍັງບຽດບຽນຜູ້ອື່ນ ແຕ່ວ່າເຂົາເຈົ້າໃຫ້ທານໄດ້ ຈະໄປສ້າງກຸຕິວິຫານໃຫ້ແກ່ຄູບາອາຈານໄດ້ ເອີ້ນວ່າໃຫ້ທານ ແຕ່ຍັງບໍ່ໄດ້ເປັນແນວທາງແຫ່ງຄົນດີ ໂອກາດຕົກນະຮົກມີ 80 ເປີເຊັນ ໂດຍ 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 ນະ ຍັງບໍ່ແມ່ນແນວທາງແຫ່ງຄົນດີໃດ ເຮົາໄປບຽດບຽນຜູ້ອື່ນ ຫຼືອີກຢ່າງໜຶ່ງ ໂດຍ ໂດຍ ອີກຢ່າງໜຶ່ງຄືເຈົ້າ ກ ນາຍ ຂ ນີ້ມີດິນກວ້າງເນາະ ແລ້ວກໍງາມ ໂດຍ ເຮົາຊະໄປຊື້ແລ້ວເຂົາເຈົ້າບໍ່ຂາຍຊະ ບັດນີ້ເຮົາໄປຊື້ອ້ອມບັດນີ້ ຊື້ອ້ອມດິນເຂົາເຈົ້າເນາະ ທ້າວນັ້ນກໍຊື້ເຮັດໄລ່ໜຶ່ງ ດິນເຮັດໄລ່ໜຶ່ງ ໄລ່ ລະອ້ອມດິນເຂົາເຈົ້າ ໂດຍ ແລ້ວກັກຂັງເຂົາເຈົ້າໄວ້ ແລ້ວປິດທາງອອກທາງເຂົ້າ ໃຊ້ສູດກວນອູ ໃຊ້ສູດກວນອູ ປິດກ່ອນທາງອອກທາງເຂົ້າ ແລ້ວເພື່ອຈະບີບເອົາດິນຕອນນັ້ນ ອັນນີ້ກໍຍັງບໍ່ແມ່ນແນວທາງແຫ່ງຄົນດີ ເພາະເຈົ້າບໍ່ແມ່ນມີສິນ ບຽດບຽນຜູ້ອື່ນນະ ເພາະສະນັ້ນສິນນີ້ຖືວ່າເປັນສິ່ງທີ່ສຳຄັນ ເປັນສິ່ງສຳຄັນ ເປັນບັນໄດຈະກ້າວເຂົ້າໄປສູ່ມັກແລະຜົນ ໂດຍ ນະ ອັນນີ້ ອັນສູງຂຶ້ນໄປ ສູງຂຶ້ນໄປ ຈຶ່ງເອີ້ນວ່າເປັນທາງຂອງຄົນດີ ຜູ້ມີສິນ ຜູ້ມີທານນີ້ຍັງເປັນເບື້ອງຕົ້ນຂອງການກຳລັງຈະເປັນຄົນດີ ເປັນພຽງຜູ້ເສຍສະຫຼະໃນເບື້ອງຕົ້ນ ຈະກ້າວເຂົ້າສູ່ຄົນດີ ເມື່ອມີສິນປະຈຳໃຈແລ້ວ ຮູ້ສິນຫ້ານີ້ມີຫຍັງ? ໜຶ່ງ ເວັ້ນຈາກການບຽດບຽນຜູ້ອື່ນ, ສອງ ເວັ້ນຈາກການລັກໂລບຂອງຜູ້ອື່ນ, ໂດຍ ສາມ ເວັ້ນຈາກການປະພຶດຜິດໃນກາມຂອງລູກເມຍຜູ້ອື່ນ, ສີ່ ເວັ້ນຈາກການຂີ້ຕົວະ, ຫ້າ ເວັ້ນຈາກການດື່ມສຸລາເມໄລ ອັນເປັນທີ່ຕັ້ງແຫ່ງຄວາມປະໝາດ. ໂດຍ ຫ້າຂໍ້ບໍ່ຫຼາຍ ບໍ່ຕ້ອງມາອ້ອນວອນໃຫ້ພະເຈົ້າພະສົງດອກ. ບາງຄົນ ໂອ້ຍ ພະກໍບໍ່ມີສິນບໍ່ມີທຳເນາະ ຕັ້ງແມ່ນດື້ຕັ້ງແມ່ນນະ ພະສິນ 227 ຕົວເອງສິນຫ້າຂໍ້ນີ້ ສະຫຼຸບແລ້ວຍັງບໍ່ໄດ້ຈັກຂໍ້ ອອກຕົນຍາດໂຍມກໍດີ ນັ້ນນະ ຄິດໄດ້ ອອກຕົນຍາດໂຍມກໍດີ ບັດນັ້ນໄປເວົ້າແຕ່ຄູບາອາຈານວັດໃຕ້ວັດເໜືອ ພະວັດນັ້ນເປັນອັນນີ້ ພະວັດນີ້ເປັນອັນນີ້ ພະຈັ່ງຊັ້ນເປັນຈັ່ງຊັ້ນ ເຈົ້າຂອງລະບໍ່ເຄີຍ ອາຈານສົມພົບເຄີຍເວົ້າວ່າ ດຽວນີ້ວ່າສາສະໜາເສື່ອມເນາະ ເສື່ອມຈາກສິນຈາກທຳ. ໂດຍ ແມ່ນຜູ້ໃດເສື່ອມຈາກສິນຈາກທຳ? ເຮົາເອງເປັນຜູ້ເສື່ອມຈາກສິນຈາກທຳ. ໂດຍ ໃນເມື່ອເຮົາມີສິນຂຶ້ນມານີ້ ກ້າວເຂົ້າສູ່ຄົນດີ. ກ້າວເຂົ້າສູ່ຄົນດີແລ້ວ ເປັນໜໍ່ແໜງຂອງຄົນດີໃນພະພຸດທະສາສະໜາ, ເປັນໜໍ່ແໜງຂອງຄົນດີອະລິຍະເຈົ້າ, ເປັນໜໍ່ແໜງຂອງຄົນດີປະເທດຊາດບ້ານເມືອງ, ເປັນໜໍ່ແໜງຂອງຄົນດີຄອບຄົວຍາດສະໜິດມິດສະຫາຍໃນວົງຕະກູນນັ້ນ. ໂດຍ ແລ້ວຈຶ່ງກ້າວເຂົ້າໄປສູ່ພາວະນາ. ໂດຍ ອາຈານວ່າ ອັນນັ້ນ ຄັນຄົນດີນີ້ ອາຈານ ແຄ່ວ່າຄັນມີສິນ ບໍ່ເຖິງວ່າພາວະນານີ້ ຄັນຫາກສາມາດຮັກສາສິນໄດ້ລະດັບພື້ນຖານ ແບບອັນນ່າທີ່ອາຈານວ່າມາ ຄືສິນຫ້ານີ້ນະ ກະກົດໝາຍນີ້ບໍ່ຕ້ອງ ສານບາງທີຂະນ້ອຍວ່າວ່າງເປົ່າເລີຍ ວ່າງເປົ່າ ບໍ່ມີຜູ້ໃດໄປສານແຕ່ລະມື້ ສານຫົວ ເຫງົາເລີຍແຫຼະ ປະທານສານນີ້ໄດ້ນັ່ງເຫງົາຫຼັບຢູ່ຊື່ນະ ບໍ່ມີຜູ້ມາຕັດສິນນະ. ແຕ່ດຽວ ຕາມນີ້ນະ ແຕ່ດຽວນີ້ນະອາຈານ ສານນີ້ ໂອ້ຍ ສານຊັ້ນຕົ້ນ ສານກາງ ຊັ້ນສູງ ຈັກເລື່ອງນ້ອຍເລື່ອງໃຫຍ່ ຜົວຜິດເມຍ ເມຍຜິດຜົວ ລູກນ້ອງຜິດເຈົ້ານາຍ ຫຼືວ່າດິນດອນຕອນຫຍ້າ ເຈົ້າດອນຕອນນັ້ນຕອນນີ້ ຈັກເລື່ອງຈັກລາວ ສັບປົນຄົນເລີຍ ມີໃບຕາດິນແລ້ວ ພີ່ນ້ອງເອົາໄປວ່າຊິເອົາໄປເບິ່ງ ເອົາໄປເອົາມາໄປຈຳຜູ້ນັ້ນ ຜູ້ນັ້ນຈຳຕໍ່ຊ້ອນສອງຊ້ອນສາມ ກາຍເປັນເລື່ອງຮ້ອຍແປດ ເພາະນີ້ແຫຼະ ເພາະວ່າກໍມີຢູ່ ຜູ້ນີ້ກໍເຄີຍເຂົ້າວັດຢູ່ ໃຫ້ທານ ຄືອາຈານວ່າມາ ເຄີຍໄປຕັກບາດກໍເຫັນໄປທຳບຸນຢູ່ ເຫັນ ບາງຄົນນີ້ໄປຈຳຮອດສິນໄດ໋ ໂດຍ ໄປຈຳສິນ ນຸ່ງຂາວຫົ່ມຂາວ ແຕ່ບໍ່ເຂົ້າເຖິງສິນ ແຕ່ບໍ່ເຂົ້າເຖິງສິນ ໄປສົມໂພດພະວັດນັ້ນວັດນີ້ ຈັກວັດແລ້ວໄປສົມໂພດ ບໍ່ຮູ້ ໄປເກົ້າວັດແລ້ວ ເອົາ ເກົ້າວັດແລ້ວ ໄປເກົ້າວັດ ເອົາ ຄັນຊັ້ນລອງຮັກສາ ລອງອັນສະມາທານສິນຫ້າເບິ່ງວ່າຊັ້ນ ມະຍັງພັນເຕ ບໍ່ໄດ້ນະ ສິນຫ້າກໍບໍ່ໄດ້ ປານນັ້ນໄປສົມໂພດເກົ້າວັດນະ ອັນນີ້ກໍຄືວ່າ ໄກ່ເກືອກິນດ່າງຢູ່ ອັນນີ້ນະ ແບບວ່າຍັງບໍ່ທັນໄດ້ເຂົ້າເຖິງສິນ ດັ່ງນັ້ນ ຍ້ອນວ່າເຮົາກະຫຼາຍຄົນກໍນັບຖືພຸດທະສາສະໜາ ແລະ ເຮົາກະໄດ້ຮູ້ພື້ນຖານວ່າການໃຫ້ນີ້ກໍເປັນການໄຕ່ເຕົ້າເປັນເບື້ອງຕົ້ນຂອງຄົນດີ ການທີ່ຈະເຂົ້າໄປສູ່ຄົນດີ ຄົນລັກຂອງຄົນດີຍິ່ງໆຂຶ້ນໄປ ແຕ່ວ່າເລື່ອງລາວ ການຂີ້ລັກມັກຈົກ ການປຸ້ນ ການຈີ້ ການ ນິນທາສັນເສີນ, ການບຽດການບຽນນະ, ການໃສ່ເລື່ອງນ້ອຍໃສ່ເລື່ອງໃຫຍ່, ໂຈມຕີກັນຫຍັງ ກໍຍັງບໍ່ບິດ ເພາະວ່າເຮົາຍັງບໍ່ທັນມີຂັນມີສິນ ພະອາຈານ ຍັງຢູ່ໃນຂັ້ນທານ. ແຕ່ວ່າຄົນທີ່ຜິດຖຽງກັນນະ ສ່ວນຫຼາຍກໍໃຫ້ທານກັນທັງນັ້ນແຫຼະ, ສ່ວນຫຼາຍກໍໄປຕັກບາດຢາດນ້ຳ ໄປຫຍັງກໍຫຼາຍ. ແຕ່ວ່າກໍຍັງມີເລື່ອງລາວຜິດກັນຫຼາຍ ຫຼືວ່າສັງຄົມກໍຍັງມີເລື່ອງລາວນ້ອຍໃຫຍ່ ຮ້ອງຟ້ອງກັນ ໂດຍ ຮ້ອງຟ້ອງກັນສາລະພັດ. ກໍຍ້ອນວ່ານີ້ແຫຼະ ຂັນສິນເຮົາຍັງບໍ່ທັນຮັກສາໄດ້. ດັ່ງນັ້ນ ເອີ້ນວ່າເປັນແນວທາງຄົນດີບໍ່ໄດ້. ໂດຍ ໂດຍ ດັ່ງນັ້ນ ສານແຕ່ລະມື້ນີ້ຈຶ່ງມີຄົນໄປຕັດສິນ ໄປພິຈາລະນາກັນບໍ່ຫວາດບໍ່ໄຫວ ວ່າຊັ້ນຊະ. ຕັດສິນ ໂດຍ ໂດຍ ບາງຄົນນີ້ຕັ້ງແຕ່ອາຍຸ 20 ປາຍປີນີ້ ໂດຍ ຈົນຮອດອາຍຸ 80 ປີຕາຍນີ້ ຍັງບໍ່ສິ້ນຄະດີຄວາມເລີຍ. ໂອ້ ຍັງມີຄະດີຄ້າງຢູ່. ຄະດີອັນນັ້ນແລ້ວໄປ ຕັດໄປແລ້ວ, ມື້ໜຶ່ງຄະດີອັນນີ້ຕັດໄປ ຄະດີນີ້ ຈົນຮອດມື້ຕາຍຍັງບໍ່ໝົດນະ. ເຮົາກໍເຄີຍເຫັນແລ້ວ. ໂດຍ ເຄີຍເຫັນເລື່ອງດິນດອນຕອນຫຍ້ານີ້ແຫຼະ. ຄາລາຄາຊັງກັນຢູ່ຊັ້ນ. ເອົາ ຕັດຕອນນີ້ໄປແລ້ວ ສານພິພາກສາແລ້ວວ່າເຈົ້າຊະນະ ວ່າເຈົ້າເສຍ ເອົາໄປເອົາອີກຕື່ມແຫຼະ ນະ ຈົນຮອດມື້ຕາຍ. ແລ້ວມັນຊິເຮັດຫຍັງໄດ້ແກ່ຊີວິດຂອງເຈົ້າ? ເກີດມາຫາຊິມີແຕ່ແມ່ຜິດ ມາຖຽງ ມາລັກ ມາລູ້ ມາບຽດມາບຽນ ຂຶ້ນແຕ່ສານນີ້ເດີວະ ເນາະ ຊີວິດຂອງເຈົ້າ 24 ຊົ່ວໂມງນີ້ ຫຽວຂຶ້ນແຕ່ສານນັ້ນ ແພັບໆຢູ່ຊີ້ບໍ່ເນາະ. ບໍ່ເປັນຈັກປີດູ ປີນີ້ບໍ່ຂຶ້ນສານນະ ປີນີ້ມັນມີຈັ່ງຊັ້ນໃນມື້ດູ. ບາງຄົນກໍທ່ຽວເຂົ້າແຕ່ຄຸກແຕ່ຕະລາງຈັ່ງຊີ້ນະ. ໂອ້ ຄັນຄືເຮົາເຈົ້າຂ້ອຍນີ້ໄປຢູ່ສານນີ້ ອາຈານເຈົ້າ ໄປຢູ່ 1 ຊົ່ວໂມງເໝືອນກັບຢູ່ 10 ປີຢູ່ນະ. ຂ້ານ້ອຍເຄີຍໄປເທື່ອໜຶ່ງ. ໄປ ເອີ້ນ ວ່າ ເຜອີນວ່າໝູ່ເຂົາເຮັດຄວາມຜິດນະ. ເປັນ ແລ້ວເຮົາກໍເລີຍ ຢາກໄປເປັນ ເຂົາຂໍໄປເປັນຫຼັກຖານພະຍານຊ່ວຍ ໄປຢັ້ງຢືນຄວາມດີໃຫ້ເຂົາ ໄປຢັ້ງຢືນຄວາມດີໃຫ້ເຂົາ. ໄປມັນບໍ່ເປັນຈັ່ງຊັ້ນນະ ມື້ໜຶ່ງເວົ້າແນວນັ້ນ ມື້ໜຶ່ງເວົ້າແນວນີ້ ເອົາແລ້ວ ໄປຢູ່ຫັ້ນ ຕອນໄປນີ້ ເຂົາເຈົ້າກໍໃຫ້ກຽດເຮົາຢູ່ຕອນໄປ. ຈະເອົາໄປໃສ່ລົດໃສ່ລາງໄປເດ້. ຄືຕຳຫຼວດຕຳຫຼຽດເພິ່ນມາເອົາເປັນຫຼັກຖານພະຍານນີ້ແຫຼະ. ເອົາໃສ່ລົດໄປ ລົດວີໂກ້ ລົດແມ່ນຫຍັງກໍມາຮັບຢ່າງດີພຸ້ນແຫຼະ. ບັດມານີ້ຕິເຈົ້າ ເຈົ້າຊິມາເລື່ອງຂອງເຈົ້າ ເຈົ້າບໍ່ມາກໍຊ່າງ. ຫ່ວຍ ແນ່ ໄປຊ່າງ ເມົາຈຳບູມາ. ບໍ່ດີຈັ່ງເຈົ້າ ຢ່າໄປຄຶດ ບໍ່ປະໂຫຍດປະໂຫຍດ. ເພາະວ່າໄປຢູ່ຫັ້ນນະ ຊົ່ວໂມງໜຶ່ງເຂົາໄປສອບສວນນັ້ນນັ້ນນີ້ ໝູ່ເຈົ້ານີ້ຈັ່ງຈັ່ງຊີ້ ມັນມີສາເຫດ ມັນສາເຫດມັນເພາະຈັ່ງຊີ້. ໂຈນເຂົາລະໄປງັດ ອັນນ່າ ຢາວເຮືອນຂອງຜູ້ໜຶ່ງນະ ແລ້ວເຜອີນວ່າມາເອົາເຄື່ອງຂອງຖິ້ມ ຖິ້ມແລ້ວບັດນີ້ໝູ່ຈະໄປເຫັນວ່າ ອໍ ຂອງເຂົາຖິ້ມ. ແລ້ວເອົາໄປເອົາ ໄປເອົາມາ ເຊັ່ນວ່າເປັນຮູບພາບຮູບຫຍັງກໍແລ້ວແຕ່ເນາະ. ແລ້ວກໍມີແມ່ອອກໜຸ່ມແມ່ອອກນ້ອຍ ຜູ້ດີຜູ້ງາມ ແລ້ວກໍຂຽນເບີໂທໃສ່ຫັ້ນນະ. ໄອ້ເຮົານີ້ສະຫຼອກກອກ ສະວ່າໂທຕາມເບີເຂົາໄປ ວ່າຊິໄປຈີບໄປຈືບເຂົານັ້ນແຫຼະ ໝູ່ຄູ່ກໍດີນະ. ນຶກວ່າ ບັດນີ້ເຂົາລະວ່າ ນຶກວ່າເທວະດາມາໂປດ ໄປຟ້ອງເຂົາວ່າ ດຽວນີ້ນີ້ ເຄື່ອງຂ້ອຍເສຍແລ້ວ ມີທ້າວອັນນີ້ໂທມານະຊັ້ນນະຊີ້ ແລ້ວລາວໄດ້ເບີອັນນີ້ ສ່ວນຫຼາຍນີ້ຂ້ອຍຖາມລາວວ່າ ເບີນີ້ເຈົ້າໄດ້ເບີໃສ ວ່າໄດ້ຢູ່ເບີ ຈັກຮູບຂ້ອຍມາ ກໍສະແດງວ່າລາວວ່າບໍ່ຮູ້ ແລ້ວກໍໄປ ຕ້ອງແມ່ນລາວນີ້ແຫຼະ. ແນ່ ບັດນີ້ລາວກໍເລີຍໄກໂຍງໂກງໄກຂຶ້ນມາ ເຂົາເອົາໄປເປັນມື້ໄປນັ່ງ ເພິ່ນວ່າອັນນັ້ນໄປສອບສວນນະ. ສຸດທ້າຍກໍເລີຍວ່າ ໃຫ້ເຮົາໄປຢືນຢັນວ່າມັນບໍ່ໄດ້ເອົາຊັ້ນນະຊີ້ນະ. ຕຳຫຼວດກໍໄປເອົາເຮົາໄປ ບັດສຸດທ້າຍບັດມານີ້ ສອງຄົນເມົາຈຳບູມາ ບໍ່ປະໂຫຍດນັ້ນ ຈະໄປຂຶ້ນບັກຂຶ້ນສອກຂຶ້ນສານນະ. ໂອ້ ທຸກຍາກ. ອັນເລື່ອງຕົວນີ້ນະ ພະອາຈານ ມັນເປັນຊ່ວງຊະຕາຊີວິດນັ້ນ ທີ່ມັນບໍ່ປາດຖະໜາທີ່ມັນເກີດຂຶ້ນ. ຢ່າໄປເຮັດແລ້ວ ຕົວຈະໂຍມ ມັນມີ ມັນເປັນບົດຮຽນໄດ໋. ແມ່ນເຂົາລະຂຽນເບີສະໂທໄປ ເພິ່ນຄິດວ່າຫວັງດີ ບໍ່ແມ່ນນະ ຊວຍຕາຍຊ້ຳ. ໃນສະໄໝພຸດທະເຈົ້າຄືກັນເດ້ ກໍເຄີຍໄດ້ອ່ານມາດົນແລ້ວ ມີຊາວນາຜູ້ໜຶ່ງໄປໄຖນາ ແລ້ວໂຈນໄປລັກເຄື່ອງມານະ ເຂົາຕຳຫຼວດ ອັນນາ ທະຫານຂອງພະລາຊາຕາມມາ ເຈົ້າໜ້າທີ່ບ້ານເມືອງຕາມມາ ບໍ່ຮູ້ທາງໄປ ກໍເລີຍເອົາຊັບສິນນັ້ນໄປໄວ້ໃນນາຂອງເຈົ້າຂອງນັ້ນນະ. ກໍເລີຍທະຫານມາຕາມ ມາເຈີ ອັນນາ ຊັບສິນເງິນທອງຢູ່ໃນນາຫັ້ນນະ. ກໍເລີຍຫາວ່າເພິ່ນເປັນໂຈນ ເສຍໄປປະຫານ ສຸດທ້າຍຕ້ອງໄດ້ອາໄສພະພຸດທະເຈົ້າ ບາລະມີພະພຸດທະເຈົ້າ ອັນນີ້. ດັ່ງນັ້ນ ມັນບໍ່ຮຽມ ບໍ່ໂຊກດີສະເໝີໄປໄດ໋ເນາະ. ບໍ່ໂຊກດີສະເໝີໄປ. ບອກຢູ່ເນັ້ນເທັນທ້າວເລີຍ ຖ້າອັນໃດກໍແລ້ວແຕ່ ຖ້າມັນເຫ່ຍຢູ່ກາງນອກກາງນາ ຈະເປັນໂທລະສັບມືຖື ຈະເປັນອັນຫຍັງກໍແລ້ວແຕ່ ເປັນເບີເປັນຊິມກໍແລ້ວແຕ່ ຢ່າໄປຈັບເອົາ ຂອງບໍ່ມີລາຄາແພງເທົ່າທີ່ຄວນ ຄືຊິມ ເຮົາຈັບໄປປຶບແລ້ວ ເຜອີນເອົາມາໃສ່ຊິມເຈົ້າຂອງຈັບເນາະ ໃສ່ໂທລະສັບປັບເນາະ ເຂົາໂທ ເຂົາກຣິ້ງໜຶ່ງ ອັນຢູ່ໃສເນາະ ອໍ ຢູ່ວັດໃດ ວັດຫຍັງເນາະ ວັດນັ້ນວັດນີ້ ເຈົ້າຊື່ຫຍັງເນາະ ຊັ້ນຊີ້ ໂອ້ ເບີໂທລະສັບຂອງແມ່ອອກນັ້ນ ຊັ້ນ ເຜອີນວ່າເຂົາໄປປຸ້ນໄປຈີ້ ແລ້ວເຂົາເອົາໂທລະສັບ ແລ້ວເຂົາແກະຊິມຖິ້ມຫັ້ນນະ ອັນນັ້ນກໍຊ່ວຍເດ້ ມັນຕ້ອງໄດ້ເປັນຫຼັກຖານພະຍານໄປຍື່ນເບິ່ງກັນ ມັນບໍ່ແມ່ນຊ່ວຍໄດ້ ຊ່ວຍເດ້ ແລະອີກຢ່າງໜຶ່ງພະອາຈານ ອັນໂຕຊິມນີ້ມັນກ່ຽວຂ້ອງວ່າ ບາງຄົນນະ ໄປລັກຂອງພີ່ຂອງນ້ອງ ຂອງໝູ່ຂອງເພື່ອນ ຫຼືວ່າອາດຈະໄດ້ມາດ້ວຍບໍລິສຸດ ຂ້ານ້ອຍເຂົ້າໃຈວ່າສ່ວນຫຼາຍໄປຫາເລາະຂາຍຕາມວັດ ຂາຍໃຫ້ຄູບາອາຈານ ຈະເປັນຄົນລາວກໍດີ ຄົນຕ່າງປະເທດທີ່ມາຢູ່ລາວກໍດີ ມັກ ອັນນີ້ຂອງຖືກໆໄດ໋ ໂທລະສັບຖືກໆໄດ໋ iPhone 5 iPhone 10 ຫຍັງກໍແລ້ວແຕ່ແຫຼະນະ iPad iPhone ມືຖື ຂ້ານ້ອຍກໍບອກພະຈົວວ່າຢ່າໄປຊື້ເດັດຂາດ ຂ້ານ້ອຍຫ້າມເລີຍ ເປັນການຊື້ຂອງໂຈນ ໂດຍ ໂດຍ ເວັ້ນໄວ້ແຕ່ວ່າຜູ້ຮູ້ຈັກມັກຄຸນ ອອກຕົນຍາດໂຍມທີ່ເຮົາຮູ້ຈັກມັກຄຸນ ມີຄວາມໝັ້ນຄົງ ຄືຄົນເຂົ້າວັດເຂົ້າວາ ຄືພໍ່ອອກນັ້ນພໍ່ອອກນີ້ ແລ້ວ ຕູ້ນັ້ນຕູ້ນີ້ ເກີດວ່າພາວະການເງິນມັນບໍ່ຕອບສະໜອງ ເພິ່ນຈຳເປັນຈັ່ງຊີ້ນະ ເຮົາກໍຮູ້ວ່າເພິ່ນ ອັນນີ້ຈັກມາແຕ່ໃສນະ ມາເລາະຂາຍ ບາງດຽວກໍສາຍໄຟອະ ບາງດຽວກໍຄ້ອນຕີອະ ຈັກມາຫຍັງ ຕົວມາຫຍັງ ຈັກລຳໂພງ ຈັກແອມ ຈັກຫຍັງ ບາງເທື່ອກໍພີ່ນ້ອງຫວຽດຫັ້ນແຫຼະນະ ເອົາສາຍໄຟມາຂາຍ ເອົານັ້ນມາຂາຍ ຂ້ານ້ອຍບອກເລີຍ ເຈົ້າຢ່າມາຂາຍເດ້ ຂ້ອຍຊິແຈ້ງຕຳຫຼວດຈັບໄປບາບ ບໍ່ເອົາ ຂ້ອຍຂອງໂຈນ ບໍ່ເອົາ ຢ່າວ່າຂອງໂຈນເດ້ ຢ່າວ່າຂອງໂຈນ ຂອງຫົວໜ້າ ຄືເກົ່າຫັ້ນແຫຼະ ຂອງຫົວໜ້າ ບໍ່ແມ່ນຂອງໂຈນ ຂອງຫົວໜ້າ ເຮັດວຽກແລ້ວບໍ່ໄດ້ເງິນ ຫົວໜ້າບໍ່ໃຫ້ ເອົາມາຂາຍ ໂອ້ ຫົວໜ້າ ຄືເກົ່າ ຫົວໜ້າ ຫົວໜ້າບໍ່ໃຫ້ເງິນ ແລ້ວກໍເລີຍເອົາຂອງຫົວໜ້າມາຂາຍກ່ອນ ວ່າຊັ້ນຊະ ແລະອີກຢ່າງໜຶ່ງພະອາຈານ ກ່ຽວຂ້ອງກັບສິນຄືກັນເດ້ ກັບສິນນີ້ ເວົ້າເລື່ອງສິນ ໂດຍ ໂດຍ ແລະອີກຢ່າງໜຶ່ງນີ້ ບໍ່ມີສິນຄືກັນ ໄປຂາຍໝາກໄມ້ ອັນນັ້ນມັນຫຍັງກະລິງກະລິງນະພະອາຈານ ເປັນໝາກສົ້ມ ໝາກ ມັນຫຍັງກະສັງກະປີດະ ອັນທີ່ກະລິງກະລິງແລ້ວໄປຂາຍນະ ບັດນີ້ຂ້ານ້ອຍກໍເລີຍຈົວລາວຊື້ ຊື້ແລ້ວເອົາມາຖວາຍ ຂ້ານ້ອຍກໍລອງສັ່ນເບິ່ງນະ ສັ່ນເບິ່ງແລ້ວຂ້ານ້ອຍມີປະຕິກິລິຍາໄວທາງທາດເຄມີນະ ຂ້ານ້ອຍຮູ້ສຶກວ່າມັນຄັນປາກ ມັນອັນນັ້ນນະ ສະແດງວ່າມັນບໍ່ບໍລິສຸດນະ ໝາກໄມ້ເຮົານີ້ ບັດນີ້ຈົວໄປກິນ ເອົາໄປສັ່ນ ບໍ່ພໍຫຍັງ ຫາກັນເຂົ້າຫ້ອງນ້ຳ ເວບໆ ບັດນີ້ມັນເຫຼືອ ມັນສັ່ນບໍ່ໝົດນະ ປະໄວ້ຄືນໜຶ່ງ ມື້ເຊົ້າມາແດງຟາມເລີຍຈັ່ງ ສະແດງວ່າໝາກໄມ້ທີ່ຂ້າໄປຂາຍກະລິງກະລິງຫັ້ນນະ ຢ່າຫາຄິດແຕ່ວ່າໄດ້ກິນດີ ໄດ້ສັ່ນດີນະ ພະຈົວກໍດີ ອອກຕົນໂຍມກໍດີ ເພາະເຮົາບໍ່ຮູ້ວ່າໝາກໄມ້ທີ່ເຂົາຂາຍແລ້ວມັນເຫຼືອນະ ເຂົາໄປແຊ່ຫຍັງໄວ້ ແລ້ວດຽວນີ້ທາງກົມ ທາງກະຊວງສາທາລະນະສຸກກໍພະຍາຍາມໄປກວດເນາະ ຕາມຫ້າງຮ້ານຕ່າງໆ ກໍມີສານທີ່ວ່າແຊ່ ທຳໃຫ້ຊີ້ນມັນກັນບູດນັ້ນ ມັນເກີນຂອບເຂດ ອັນນີ້ໝາກໄມ້ຄືກັນ ເພິ່ນກໍຢ້ານມັນບູດມັນເນົ່າ ກໍໄປແຊ່ໄວ້ ຈັກໄປແຊ່ຫຍັງບໍ່ຮູ້ເລີຍອາຈານ ໂອ້ ແຕ່ກິນແລ້ວມີປະຕິກິລິຍາຫຼາຍກວ່າ ອາຈານປະໄວ້ຕອນເຊົ້ານີ້ແດງເລີຍ ແດງໝົດເລີຍອາຈານ ຂ້ານ້ອຍຈະເປັນຄົນບໍ່ມັກເລື່ອງອັນນີ້ຈັກເທື່ອ ຂ້ານ້ອຍນີ້ບໍ່ມັກກິນຈຸກກິນຈິກຕັ້ງແຕ່ຂ້ານ້ອຍນ້ອຍເກີດມາພຸ້ນເລີຍ ຄັນຂ້ານ້ອຍສັ່ນເຂົ້າອີ່ມແລ້ວ ແມ່ນຜູ້ໃດຊິເອົາຂອງວິເສດໄປຫຍັງມາກໍແລ້ວແຕ່ ຂ້ານ້ອຍບໍ່ເຄີຍສັ່ນ ຄືຊ່ວງເຊົ້ານີ້ ມີແຕ່ຫຍ້ຳເຂົ້າໃຫ້ໝາ ຫຍ້ຳເຂົ້າໃຫ້ໝາ ແຕ່ກີ້ຫຍ້ຳ ຂ້ານ້ອຍຕອນ ຄືຊ່ວງເຊົ້າສັ່ນຈັງຫັນປຸບລະ ນອກຈາກນ້ຳແລ້ວແມ່ນຂ້ານ້ອຍບໍ່ສັ່ນເລີຍ ໂດຍ ຈົນຮອດເພນ ຊິເຮັດຕຳສົ້ມຕຳແຈ່ວ ມາຍອກມາແຍກປາແດກອັນນັ້ນອັນນີ້ ບໍ່ ຂ້ານ້ອຍບໍ່ສົນໃຈຫຍັງດີ ແຕ່ກີ້ບັກ ຫຍັງບັກມ່ວງເປັດອະ ວັດມັນຊິຫຼາຍປານໃດ ຂ້ານ້ອຍກໍບໍ່ສົນໃຈຫຍັງດີ ກິນໄດ້ ແລ້ວຫຼັງຈາກເພນໄປແລ້ວ ສັ່ນເພນແລ້ວຊິໄປກິນຈຸກກິນຈິກນີ້ ຂ້ານ້ອຍກໍບໍ່ເອົາອີກ ໂດຍ ແລະຂ້ານ້ອຍລະ ອັນໝາກລໍໝາກແລນີ້ ຂ້ານ້ອຍລະບໍ່ເຄີຍໄດ້ໄປເຕາະໄປຕ້ອງ ບໍ່ໄດ້ໄປໝໍເລີຍ ດົນໆ ເປັນ 4 ເດືອນ 5 ເດືອນ ມັນອາດຈະມີເທື່ອໜຶ່ງ ອັນກິນນັ້ນນະ ອັນນີ້ ວັນນີ້ຂໍອະນຸຍາດ ອັນນີ້ຈົວນີ້ ມາເກັບຊື້ທຸກມື້ ກໍມາທຸກມື້ບັດນີ້ ຊຸມື້ ເອົາໄປມາ ດຽວນີ້ບໍ່ມາແລ້ວ ຂ້ານ້ອຍກໍບອກຫ້າມຊື້ຫ້າມຫຍັງ ແລ້ວກໍບອກໃຫ້ເຂົາມາຂາຍ ແລ້ວບັດນີ້ບໍ່ຂາຍ ບັດນີ້ມັນກໍຍັງບໍ່ແລ້ວ ມັນກໍໄປຂາຍຜູ້ອື່ນ ແຕ່ວ່າຜູ້ຊື້ກິນກໍແມ່ນໃຜ ກໍຄືລູກຫຼານຄົນລາວເຮົານີ້ແຫຼະ ນີ້ກໍ ໂອ້ ກໍຕ້ອງອາໄສຫຼາຍຢ່າງ ທາງເຈົ້າໜ້າທີ່ບ້ານເມືອງນະ ບໍ່ກວດແຕ່ບ່ອນຂາຍຕະຫຼາດ ຢ່າງເຊັ່ນ ອັນກະລິງນ້ອຍໆນີ້ກໍສຳຄັນຄືກັນ ໄປຂາຍຕາມໂຮງຮຽນ ຕາມບ່ອນ ຕາມວັດ ຕາມວາ ຕາມນີ້ຕ່າງໆ ອັນໂຮງຮຽນນີ້ແຫຼະສຳຄັນ ໂດຍ ໂດຍ ບາງເທື່ອໜ້າໂຮງຮຽນຊິເລີກມາ ກໍສົມມຸດວ່າໜ້າໂຮງຮຽນແຫ່ງໜຶ່ງເນາະ ຄືສົມມຸດຢູ່ອຸດົມວຽງຈັນວ່າຊີ້ຊະ ໂດຍ ໂດຍ ມັນເປັນແຫຼ່ງໃຫຍ່ເນາະ ນັກຮຽນຫຼາຍ ນັກຮຽນຫຼາຍ ມັນກໍບໍ່ຂາຍຊະ ມັນກໍບໍ່ຂາຍຊະ ຢູ່ຕົວໜ້າປະຕູອອກ ມັນຢ້ານອັນຄູບາອາຈານເວົ້າໃຫ້ ມັນກໍຍ້າຍມາຂາຍຢູ່ຟາກນີ້ ນີ້ ຟາກທາງ ຫຼືວ່າກາຍໄປໜ້ອຍໜຶ່ງ ນັກຮຽນກໍຍ່າງໄປ ແນ່ ອັນຕະລາຍລູກຫຼານບ້ານເມືອງເຮົາເຫັນບໍ່? ມື້ໜຶ່ງເປັນມະເຮັງ ມື້ໜຶ່ງເປັນອັນນັ້ນອັນນີ້ ອາຍຸກ່ອນໄວ ໂອ້ຍ ເດັກນ້ອຍກໍເປັນຈັ່ງຊີ້ນະ ອັນນີ້ກໍເພາະສິນ ເດ້ ເພາະສິນ ບໍ່ມີສິນ ຄວາມໂລບເກີດຂຶ້ນມາຫຼາຍ ໂດຍ ຄວາມໂລບເກີດຂຶ້ນ ຢາກໄດ້ຫຼາຍ ໂດຍທັງໆທີ່ວ່າອາຫານຕົວເອງເອົາມາຂາຍເປັນ ມາໃຫ້ຜູ້ອື່ນບໍລິໂພກ ແຕ່ວ່າຕົວເອງເຮັດບໍ່ໄດ້ຄວາມບໍລິສຸດນະ. ຂອງມັນພໍຖິ້ມແລ້ວບໍ່ຖິ້ມ ກັບໄປແຊໄປຫຍັງໄປຫຍັງໄປຫຍັງ. ແຕ່ວ່າຖາມວ່າພວກເຮັດແບບນີ້ນີ້ ຊາດໜ້າຊາດໃດເຂົາຈະມີກຳບໍ່ ອາຈານເຈົ້າ? ໂອ້ ກໍມີແນ່ນອນ. ກຳມັນຫຍັງ ລອງອະທິບາຍໃຫ້ອອກຕົວໂຍມຜູ້ຟັງ. ກໍຄືວ່າໃຫ້ຂອງທີ່ບໍ່ບໍລິສຸດອະ ພະອາຈານນະ ໃຫ້ຂອງມີພິດເນາະ. ໃນຫຼັກພຸດທະສາສະໜາ ພຸດທະເຈົ້າວ່າ ຄັນຖ້າຂອງທີ່ມີພິດໄປໃຫ້ທານແກ່ຜູ້ອື່ນ ເກີດຊາດໜ້າຊາດໃດ ບຸກຄົນນີ້ຈະເປັນຄົນມີໂລຄາພະຍາດບຽດບຽນຢູ່ຕະຫຼອດ. ໂດຍ ມັກເຈັບ ມັກເປັນ ມັກເຈັບມັກເປັນ ບາງເທື່ອກໍເບື່ອໜຶ່ງໄສ້ຕີນແຕກ ເບື່ອໜຶ່ງກໍອັນໜຶ່ງ ອັນໜຶ່ງ ເບື່ອໜຶ່ງກໍເປັນໂລກຕັບ ເປັນໂລກຫຍັງມັນທາງໃນ ປາດ ເປື່ອຍເປື່ອຍໄປເລີຍ ປາດແລ້ວປາດອີກ ອີກແລ້ວອີກຕື່ມ ສຸດທ້າຍຕາຍ. ຍິ່ງເອົາໄປໃຫ້ພະສົງຜູ້ມີສິນສູງຊັ້ນ ຍິ່ງເປັນກຳ. ນີ້ ໜ້າຄິດໄດ໋. ອັນນີ້ມັນໃນຄັ້ງພຸດທະການເຄີຍມີ ໂດຍ ເຄີຍມີແລ້ວ ພວກທີ່ເອົາຂອງອັນທີ່ມີສານກັນບູດກັນຫຍັງໄປ ຢ່າເບື່ອພຸດທະເຈົ້າເດ້. ພຸດທະເຈົ້າຂອງເຮົານີ້ນະ ຕອນບຳເພັນ ຕອນບຳເພັນບາລະມີ ເປັນພະໂພທິສັດ ເປັນມານົບ ເປັນ ສະໄໝມານົບ ເຫັນໝູນະ ໝູມັນຮ້ອງກີກໆໆ ເພິ່ນລັກໄລ່ຫູນະ ກໍເອົາຮຳໃສ່ສານພິດງ່ວນໄປໃຫ້ໝູກິນ. ໂດຍ ສຸດທ້າຍໝູກໍຕາຍ. ໂດຍ ແຕ່ວ່າກຳອັນນັ້ນ ເຖິງແມ່ນວ່າເປັນພະພຸດທະເຈົ້າ ກໍຍັງບໍ່ໝົດໄດ໋ ອາຈານແກ້ວ. ໃນຊາດສຸດທ້າຍທີ່ກ່ອນຈະປະລິນິບພານ ຕ້ອງໄປກິນຊີ້ນໝູ ແລະຈຶ່ງເກີດເປັນງ່ວນສານພິດ ອາການຮ້ອນໄໝ້ທາງທ້ອງໄສ້. ຂອງນາຍຈຸນທະ ຂອງນາຍຈຸນທະ ເພາະອານິສົງແຫ່ງໄປເອົາງ່ວນພິດໃຫ້ໝູກິນນັ້ນ. ເນື້ອໝູນັ້ນປົກກະຕິເປັນເນື້ອດີໄດ໋ ຊີ້ນໝູນະ ພໍພຸດທະເຈົ້າກິນເຂົ້າໄປແລ້ວ ມັນກາຍເປັນສານພິດອັດຕະໂນມັດ ເປັນສານໝູອັດຕະໂນມັດເລີຍ. ແຕ່ພະອົງກໍຮູ້ເນາະ ຮູ້ ເພາະວ່າກຳໃນສຸດທ້າຍເພິ່ນຕ້ອງໃຊ້. ນີ້ ຂະໜາດເປັນພະພຸດທະເຈົ້າ ເພິ່ນກໍຍັງໄດ້ຕ້ອງໃຊ້ຂະໜາດນັ້ນ. ອັນນີ້ຄວາມອັດສະຈັນຂອງກຳວ່າຊັ້ນຊະ. ແຕ່ວ່າທີ່ເຮົາເຊື່ອມໂຍງເຂົ້າມາກໍຄືວ່າ ການທີ່ບໍ່ມີສິນນີ້ ມັນນຳມາຄວາມເດືອດຮ້ອນທັງຕົນເອງ ທັງສັງຄົມ ທັງຜູ້ອື່ນ. ເຮົາຢູ່ກະທຳໃຫ້ບໍ່ເປັນສຸກ ທັງພໍ່ ທັງແມ່ ທັງບຸກຄົນທີ່ກ່ຽວຂ້ອງຢູ່ໃນສຳນັກງານ ເພາະວ່າສິນນີ້ມັນກ່ຽວຂ້ອງທັງທາງກາຍ ທາງວາຈາ ແລະ ທາງໃຈ. ມັນເກີດມາຈາກທາງກາຍ ທາງວາຈາ ທາງໃຈ. ຫາກເຮັດບໍ່ດີ ທາງກາຍ ທາງວາຈາ ທາງໃຈ ກາຍບຽດບຽນ ວາຈາກະເວົ້າສຽດເວົ້າສີ ເວົ້າບໍ່ມີສັດຈະ ບໍ່ມີສິນນະ ຄິດຕົວະຫຼອກລວງເນາະ. ທາງໃຈກະນຶກຄິດຄອຍແຕ່ບຽດບຽນ ຄອຍແຕ່ຄິດທີ່ຈະໂລບຈາກຜູ້ອື່ນຈັ່ງຊີ້ນະ ມັນກໍຈະທຳໃຫ້ນຳມາຊຶ່ງການຜິດສິນ. ດັ່ງນັ້ນ ການຮັກສາສິນກໍຄືຮັກສາກາຍ ວາຈາ ໃຈຂອງພວກເຮົາໃຫ້ມັນປົກກະຕິ ອາຈານ ໃຫ້ມັນສົດໃສ ໃຫ້ມັນຢູ່. ດັ່ງນັ້ນເພິ່ນຈຶ່ງໄປຮັກສາສິນ ກໍຄືໄປວັດນະ ສ່ວນຫຼາຍ. ເຖິງແມ້ວ່າຮັກສາບໍ່ໝົດ ແຕ່ວ່າກໍພະຍາຍາມທີ່ຈະຮັກສາ ວ່າຊັ້ນຊະ ໄປຮັກສາກາຍ ວາຈາ ໃຈ. ບັດນີ້ຮັກສາສິນໄດ້ແລ້ວ ພະອາຈານ ປະຕິບັດບູຊາ ມາຈະເລີນເມດຕາພາວະນາ ຍິ່ງສູງ ພະອາຈານ ຍິ່ງສູງ. ເພາະນັ້ນພຸດທະເຈົ້າຈຶ່ງບອກວ່າ ອັນມີບົດໜຶ່ງວ່າ ໂຍ ໂຂ ອານັນທະ ພິກຂຸ ວາ ພິກຂຸນີ ວາ ໂດຍ ອຸປາສະໂກ ວາ ອຸປາສິກາ ວາ ທຳມານຸທຳມາປະຕິປັນໂນ ວິຫະລະຕິ ໂດຍ ນີ້ ສາເມຈິປະຕິປັນ ເຊິ່ງແປບ້ານເຮົາວ່າ ສາເມຈິປະຕິປັນໂນ ໂດຍ ເຊິ່ງແປພາສາບ້ານເຮົາ ອຸປາສົກກໍດີ ອຸປາສິກາກໍດີ ພະສົງກໍດີ ໂດຍ ພິກຂຸນີກໍດີ ພິກຂຸກໍດີ ນີ້ ຜູ້ໃດມີການປະຕິບັດບູຊານີ້ ຈັດວ່າເປັນຍອດອັນປະເສີດນີ້ ຄືການນັ່ງສະມາທິພາວະນານີ້ ທຳມານຸທຳມະປະຕິປັນໂນ ວິຫະລະຕິ ສາເມຈິປະຕິປັນໂນ ສາເມຈິກໍຄືການອາມິດສະບູຊາ ແຕ່ຖ້າມີການປະຕິບັດບູຊາ ຈັດວ່າເປັນອັນປະເສີດ. ເຮົາມີສາມຢ່າງນີ້ເລືອກກິນເລີຍ ຫຼືບໍ່ມີສາມຢ່າງນີ້ ມີຢ່າງສຸດທ້າຍກໍເລືອກກິນ ນັ່ງສະມາທິພາວະນາ. ຂ້ານ້ອຍໄດ້ຍິນຄູບາອາຈານເພິ່ນເທດນະ ອາຈານ ມີພາມສອງຄົນເລື່ອງພາວະນານະ ຂໍອະນຸຍາດ ເຂົ້າໄປຫາພະພຸດທະເຈົ້າວ່າ ພວກຂ້ານ້ອຍນີ້ເກີດມາບໍ່ຄ່ອຍໄດ້ເຮັດບຸນ ແລ້ວມາສຳນຶກຕອນບັ້ນປາຍ ໃກ້ຊິຕາຍ ໃກ້ຊິຕາຍແລ້ວ ແລ້ວເຮັດຈັ່ງໃດນະ ຊິໄປມົວໄປຕັກບາດ ໄປອັນນັ້ນ ຮັກສາສິນ ມັນຊິດົນ ຢ້ານຕົວເອງນີ້ຕາຍກ່ອນ ແມ່ນ ວ່າຊິຕາຍກ່ອນ ໄປທ່ອງສູດທ່ອງເທດ ຊິຕາຍກ່ອນ ແລ້ວເຮັດຈັ່ງໃດຈຶ່ງຊິໄດ້ວ່າຕົວເອງນີ້ ຢ້ານຕົວເອງຕາຍແລ້ວມັນອາຍຸແກ່ແລ້ວ ແລ້ວໄປຖາມພະພຸດທະເຈົ້າວ່າເຮັດຈັ່ງໃດຈຶ່ງຈະໄດ້ບຸນຫຼາຍ ຈະໄດ້ເຮັດແບບວ່າເຮັດລົງທຶນນ້ອຍ ແຕ່ໃຫ້ມັນໄດ້ພະລັງມະຫາສານ ໄດ້ບຸນຍິ່ງໃຫຍ່ວ່າຊັ້ນຊະ ລົງທຶນນ້ອຍແຕ່ໄດ້ກຳໄລສູງສຸດວ່າຊັ້ນຊະ. ພະພຸດທະເຈົ້າເພິ່ນກໍບອກວ່າ ບໍ່ແມ່ນວ່າ ເອົາວີໂກ້ມາທານເດ້ ເພິ່ນບໍ່ໄດ້ບອກວ່າເອົາຮຸນໄດມາທານ ເອົາແບບບໍ່ໄດ້ວ່າແບບນັ້ນ ເພິ່ນພຽງແຄ່ໃຫ້ນັ່ງລົງໄປ ອາຈານ ນັ່ງລົງແລ້ວສັງລວມຈິດ ກຳນົດລົມຫາຍໃຈເຂົ້າອອກເດ້ ແຄ່ນັ້ນນີ້ເດ້ ພະອາຈານ ພິຈາລະນາເບິ່ງທາດສີ່ຂັນຫ້າກາຍນີ້ ຕັ້ງແຕ່ ຕັ້ງແຕ່ຕີນຮອດຫົວ ແຕ່ຫົວຮອດຕີນ ໂດຍ ພິຈາລະນາລົມຫາຍໃຈເຂົ້າອອກ ພິຈາລະນາວ່າຊີວິດເກີດມາເປັນແບບນີ້ ຕອນຊ່ວງເຮົາຍັງນ້ອຍ ອາຍຸຈຳຄວາມໄດ້ ອາຍຸ 5 ປີ 6 ປີ ເຮົາເປັນແນວນັ້ນ ສຸຂະພາບເປັນແນວນັ້ນ 10 ປີເປັນແນວນີ້ 11 20 ປີ 30 ປີ ຈົນຮອດດຽວນີ້ 80 ປີນີ້ ເຮົາເປັນແນວນີ້ ພິຈາລະນາຕັ້ງແຕ່ຫົວຮອດຕີນ ແຕ່ຫົວຕີນ ເກີດຄວາມເບື່ອໜ່າຍໃນກອງສັງຂານ ເບິ່ງຮ່າງກາຍວ່າຕອນຍັງນ້ອຍເປັນແບບນັ້ນ ຮູບຮ່າງສວຍງາມແບບນັ້ນ ແກ່ມາເປັນແບບນີ້ ເຖົ້າມາ ຜົມບໍ່ເຄີຍຫງອກກໍຫງອກ ພິຈາລະນາໄປ ອັນໃດເນາະທີ່ເປັນສາລະແກ່ນສານແກ່ຊີວິດ ພິຈາລະນາເຫັນຕາມຄວາມເປັນຈິງ ແລ້ວກໍໃຫ້ຈິດມັນຕັ້ງໝັ້ນ ໃຫ້ສະອາດສະຫວ່າງສະຫງົບນີ້ ໂອ້ ກະຖືວ່າສຸດຍອດຂອງບຸນມັນຢູ່ບ່ອນນີ້ ວ່າຊັ້ນຊະ ຢູ່ບ່ອນນີ້ ແຕ່ວ່າອັນນີ້ກໍຖືວ່ານ້ອມນຳມາສູ່ການປະຕິບັດບູຊາ ເມື່ອພະພຸດທະເຈົ້າ ພະພຸດທະອົງ ຫຼື ພະອະລະຫັນເຈົ້າ ຫຼື ຄູບາອາຈານໄດ້ແນະນຳ ດ້ວຍການວ່າການສ້າງບຸນບາລະມີນີ້ ເລີ່ມຕົ້ນວ່າຂັ້ນງ່າຍໆ ກໍຄືການໃຫ້ທານ ຫາກຜູ້ໃດສາມາດນ້ອມນຳມາປະຕິບັດເຊົ້າແລງໄດ້ ກໍຖືວ່າເປັນຄົນດີທີ່ຈະຍ່າງເຂົ້າໄປ ທີ່ຈະເຂົ້າໄປໃກ້ເປັນຫຼັກບັນດິດອັນສູງຍິ່ງໆຂຶ້ນໄປ ວ່າຊັ້ນຊະ ຫາກຜູ້ໃດເຮັດໄດ້ ສະຫຼະໄດ້ ກໍຖືວ່າເປັນການໄຕ່ເຕົ້າ ເປັນການສະສົມບຸນບາລະມີຂັ້ນໜຶ່ງຂຶ້ນໄປ ວ່າຊັ້ນຊະ ແລ້ວການຮັກສາສິນກາຍວາຈາໃຈ ນ້ອມນຳມາປະຕິບັດ ໃຫ້ທານຍັງບໍ່ພໍ ຍັງສາມາດທີ່ຈະນ້ອມນຳມາປະຕິບັດບູຊາດ້ວຍການຮັກສາກາຍວາຈາໃຈ ບໍ່ ຈາກຄົນເຄີຍດ່າ ເຄີຍໂລບ ເຄີຍໂກດຄວາມຫຼົງ ກໍພະຍາຍາມມາຂັດມາເກົາໃຫ້ກາຍເປັນຄົນມີເມດຕາກະລຸນາຫຼາຍຂຶ້ນ ຫຼື ຮັກສາໄດ້ ກໍເປັນການນ້ອມນຳມາສູ່ການປະຕິບັດບູຊາອັນຂັ້ນທີສອງ ອັນສູງຂຶ້ນໄປອີກ ວ່າຊັ້ນຊະ ພະອາຈານ ນອກນັ້ນຍັງບໍ່ພໍ ຍັງສູ້ນຳ ຮັກສາສິນແລ້ວຍັງບໍ່ຄັກ ຍັງອີກຕື່ມນະ ຍັງສະຫຼະເວລາ ໂດຍໄປວັດໄປວາ ຫຼື ຢູ່ຮອດຢູ່ເຮືອນ ວັນອຸໂບສົດສິນ ພະອາຈານ ຮັກສາສິນແລ້ວ ສະມາທານສິນເອງຢູ່ວັດຢູ່ເຮືອນ ຫຼືວ່າບ່ອນສະຖານທີ່ຕ່າງໆ ແລ້ວກະພະຍາຍາມນັ່ງສະມາທິ ເດີນຈົງກົມ ປະຕິບັດບູຊານີ້ ຕາມຫຼັກຄຳສອນພະພຸດທະເຈົ້າ ຕາມຫຼັກຄຳສອນທີ່ພະພຸດທະອົງໄດ້ສອນໄວ້ ກໍເປັນການບູຊາອັນສູງສຸດທັງສາມປະການນີ້ນະ ຖືວ່າເປັນຊາວພຸດເກຣດເອເລີຍ ພະອາຈານ ເກຣດເອ ເປັນຍອດຂອງຄົນດີ ໂດຍ ເປັນຍອດຂອງອຸບາສົກອຸບາສິກາທີ່ສູງອີ່ຫຼີ ວ່າຊັ້ນຊະ ຄັນເປັນພະສົງກໍເປັນຍອດຂອງຄູບາອາຈານ ໂດຍ ທີ່ຄວນເຄົາລົບ ແລະ ນັບຖື ໂດຍ ອັນນີ້ຖືວ່າ ບໍ່ແມ່ນວ່າ ໂອ້ຍ ເປັນຄູບາອາຈານ ສັກລາຍເກັ່ງ ລົງຄາຖາເກັ່ງ ແລ້ວ ໂອ້ ເຄົາລົບນັບຖື ບໍ່ແມ່ນ ເຈົ້າຊິໄປເຄົາລົບໄປໄດ້ ບໍ່ແມ່ນປະຕິບັດບູຊາແລ້ວໃດ ບໍ່ແມ່ນເປັນການບູຊາອັນຄວນແລ້ວໃດນະ ເດຍລະສານວິຊາ ຈັດເຂົ້າໄປເປັນພວກອະກຸສົນລະມູນທັງນັ້ນ ຕາຍໄປສູ່ພົບພູມອັນຕະລາຍອັນເນີ້ຍ ໂດຍ ພວກສັກລິງສັກລາຍ ພວກລົງຄາຖາ ເຮັດເວດມົນກົນຄາຖາ ເອົາຜົວເມຍເຂົ້າປະຮ້າງກັນເນີ້ຍ ໂອ້ ອັນຕະລາຍ ຄັນອັນນີ້ຊິເວົ້າຕໍ່ໄປ ພະອາຈານ ດັ່ງນັ້ນ ບັດນີ້ເພິ່ນວ່າ ອັນນີ້ຄືວ່າເຮົາວ່າການບູຊາເນາະ ແກ່ທີ່ເປັນມົງຄຸນແກ່ຊີວິດ ກະເວົ້າມາ ທາງກາຍ ທາງວາຈາ ທາງໃຈ ແລ້ວກະມີທັງອາມິດບູຊາ ແລະ ປະຕິບັດບູຊາ ແລະ ທີ່ສຳຄັນຄືການບູຊານີ້ ອັນສູງສຸດນະ ກໍຄືການປະຕິບັດບູຊານີ້ນະ ດ້ວຍການຈະເລີນເມດຕາພາວະນາທີ່ໄດ້ວ່າມານີ້ນະ ກໍຈະເປັນມົງຄຸນແກ່ຊີວິດເນາະ ດັ່ງນັ້ນ ຂໍ້ຄວນລະວັງກໍຄືວ່າ ໃນເລື່ອງມົງຄຸນຂໍ້ທີສາມ ການບູຊາບຸກຄົນທີ່ສົມຄວນບູຊາ ແຕ່ບາງຄົນນີ້ໄປບູຊາບຸກຄົນທີ່ບໍ່ຄວນບູຊານີ້ ມັນກໍບູຊາແລ້ວກໍບໍ່ໄດ້ບຸນ ພະອາຈານ ໄປເຊີດຊູຄົນພານ ໄປເຊີດຊູຄົນເຫັນຜິດ ຄືພະອາຈານວ່າມານີ້ນະ ບູຊາຈຸມປວກ ບູຊາຈຸມປວກ ບູຊາຕົ້ນໄມ້ເນີ້ຍ ບັກຫີນໃຫຍ່ ດັ່ງນັ້ນ ໂດຍຂໍ້ພະອາຈານ ດັ່ງນັ້ນ ການບູຊານີ້ນະ ໜຶ່ງນະ ຍິ່ງຄາບ ຍິ່ງບູຊາ ຍິ່ງເມື່ອຍ ພະອາຈານ ຢ່າງເຊັ່ນ ເພິ່ນວ່າໄປຄາບພະ ໄປຄາບຄູບາອາຈານແລ້ວນະ ຄາບແງບໆໆ ແຕ່ບໍ່ຮູ້ຄວາມໝາຍ ເຫັນເພິ່ນໄປຄາບແລ້ວກໍຄາບນຳເພິ່ນ ອັນນີ້ນະ ອັນນີ້ຄາບຍິ່ງເມື່ອຍ ອັນນີ້ເພິ່ນວ່າ ພະອາຈານ ຄາບຍິ່ງເມື່ອຍ ຄາບໂອ້ ໂດຍ ມານີ້ ຕົວທີສອງ ເຫັນເພິ່ນຄາບແລ້ວໄປຄາບນະ ຍິ່ງຄາບຍິ່ງບໍ່ເກີດປັນຍາ ຂໍໂທດ ຍິ່ງຄາບຍິ່ງ ແຮ່ງຄາບແຮ່ງໂງ່ ເພິ່ນວ່ານະ ກໍຄືວ່າໄປຄາບພະແລ້ວເນາະ ໄປຄາບພະແລ້ວເນາະ ບໍ່ສົມຄວນໄປຄາບແລ້ວຂໍຖືກເລກຖືກເບີຈັ່ງຊີ້ນະ ພະອາຈານ ໄປຄາບແລ້ວ ບໍ່ເຮັດຕາມຈັ່ງຊີ້ນະ ພະອາຈານ ໄປຄາບໄປໄຫວ້ແລ້ວຈັ່ງຊີ້ນະ ໄປອ້ອນວອນ ໄປຄາບຈອມປວກຈັ່ງຊີ້ນະ ໄປຄາບຍິ່ງ ຄືພະອາຈານວ່າມາ ຄາບແລ້ວບໍ່ເກີດປັນຍາ ອັນນີ້ພະອາຈານ ໄປຄາບຕົ້ນໄມ້ຈັ່ງຊີ້ນະ ມັນບໍ່ທຳໃຫ້ເກີດປັນຍາ ແຕ່ຍິ່ງຄາບຍິ່ງສະຫຼາດ ກໍຄືວ່າ ຄາບພະພຸດ ພະທຳ ພະສົງ ຄາບຄູບາອາຈານ ຄາບຈັ່ງໃດ? ຄືຄາບພະພຸດທະເຈົ້ານີ້ ອັນທີໜຶ່ງກໍຄືຄາບແລ້ວນະ ຄວາມໝາຍກໍຄືວ່າຄາບຄັ້ງນີ້ຄາບປັນຍາທີ່ຄຸນຂອງພະພຸດທະເຈົ້າເດ້ ພະອາຈານ ບູຊາຄຸນງາມຄວາມດີ ຄຸນງາມຂອງພະພຸດທະເຈົ້າ ເປັນຜູ້ສະຫຼາດຫຼັກແຫຼມ ຮູ້ທາງໂລກ ຮູ້ທາງທຳ ຮູ້ບາບ ຮູ້ບຸນ ຮູ້ຄຸນ ຮູ້ໂທດນີ້ ວ່າເຮົາຄາບແລ້ວ ເຮົາຈະຕ້ອງພະຍາຍາມທີ່ຈະຕ້ອງຝຶກຝົນຕົວເອງໃຫ້ມີປັນຍາເໝືອນພະພຸດທະເຈົ້າ ວ່າຊັ້ນຊະ ນີ້ຈຶ່ງຈະໄດ້ບຸນ. ຕົວທີສອງ ຄາບຄັ້ງທີສອງນີ້ ກະລຸນາຄຸນ ພຸດທະເຈົ້າເປັນຜູ້ມີເມດຕາກະລຸນາຊ່ວຍເຫຼືອສັດໂລກນະ ດ້ວຍຄວາມເມດຕາກະລຸນາ ເອື້ອເຟື້ອເຜື່ອແຜ່ ວ່າເຮົາຄາບຄັ້ງທີສອງນີ້ ເຮົາຈະເປັນຜູ້ທີ່ຈະ ອະນຸເຄາະ ອະນຸເຄາະແກ່ຊາວໂລກ ແກ່ຜູ້ອື່ນ ຈະເປັນຜູ້ມີເມດຕາກະລຸນາໃຫ້ ບໍ່ບຽດບຽນ ບໍ່ບຽດ ບໍ່ບຽດ ເອົາຂອງຜູ້ອື່ນເປັນຂອງຕົນເອງ ຈະເປັນຜູ້ໃຫ້ອະໄພ ເປັນຜູ້ເສຍສະຫຼະ ເປັນຜູ້ແບ່ງປັນ ນີ້ຄືຄາບຄັ້ງທີສອງໃດ໋ ຍິ່ງຄາບຍິ່ງໄດ້ບຸນ ອັນນີ້ຄາບ. ປະການທີສາມ ຍິ່ງຄາບຍິ່ງໄດ້ບຸນ ພະອາຈານ ນຶກເຖິງຄວາມບໍລິສຸດຂອງພະພຸດທະເຈົ້າ ວ່າພະພຸດທະເຈົ້ານີ້ເປັນຜູ້ບໍລິສຸດດ້ວຍກາຍ ວາຈາ ໃຈນະ ພະອາຈານ ສະອາດນະ ບໍ່ໃສ່ຮ້າຍປ້າຍສີຜູ້ໃດເນາະ ບໍ່ເປັນຜູ້ມີຄວາມຮັກສາສິນບໍລິສຸດແລ້ວ ວ່າຊັ້ນຊະ ກາຍໃຈສະອາດບໍລິສຸດແລ້ວ ວ່າເຮົາຄາບຄັ້ງທີສາມ ເຮົາຈະປະພຶດຕາມພຸດທະອົງ ວ່າຄາບແລ້ວ ເຮົາຈະເປັນຜູ້ຮັກສາກາຍວາຈາໃຫ້ບໍລິສຸດ ຈະພະຍາຍາມຂັດເກົາກິເລດໃຫ້ມັນລົດລະນ້ອຍລົງໄປ ນີ້ພະອາຈານ ການຄາບຈຶ່ງ ຍິ່ງຄາບຍິ່ງໄດ້ບຸນ ອັນນີ້ ຍິ່ງຄາບຍິ່ງສະຫຼາດ ຍິ່ງຄາບຍິ່ງເປັນຜູ້ມີຄວາມບໍລິສຸດ ແຕ່ຄາບບໍ່ໄດ້ບຸນດັ່ງທີ່ວ່າມາ ຍິ່ງຄາບນະ ບາງເທື່ອກໍເອົາໂອໄປຕັ້ງໄວ້ຕໍ່ໜ້າຊະ ສົມມຸດມີໄປໃສ່ບາດກໍມີໂອເຂົ້າໂອຫຍັງ ອາຈານໄປຕັ້ງໄວ້ຕໍ່ໜ້ານະ ເອົາຄາບເດີ ຄາບໂອໄດ້ບໍ່ນີ້ ແງບໆໆ ຄາບ ບາງຄົນກໍຫງາຍມືຂຶ້ນ ບາງຄົນຫງາຍມືຂຶ້ນ ຄາບໂອຫັ້ນ ແງບໆໆໆ ເພິ່ນວ່າ ຄັນເອົາມືຂວ້ຳລົງນະ ຢ້ານມັນໄດ້ບຸນ ຢ້ານບຸນເຮ່ຍ ຄາບຫງາຍຂຶ້ນ ຫງາຍຂຶ້ນແລ້ວມັນໂຕ່ງເອົາ ເພິ່ນວ່າ ປານວ່າແມ່ນຫ່າຝົນ ມັນປານບຸນບໍ່ແມ່ນໄດ້ຫ່າຝົນເດ້ ມື້ນີ້ເປີດສາຍເບິ່ງເນາະ ພະອາຈານເນາະ ນີ້ໆໆ ຈັ່ງໃດ ອັນເວົ້າເລື່ອງອັນນ່າ ບູຊາ ສິ່ງທີ່ບຸກຄົນບູຊານະ ມີພວກຈອມປວກແມ່ນຫຍັງເນາະ ແລ້ວກໍໄປບູຊາຄູບາອາຈານ ສັກເໝິກສັກລາຍ ວ່າກາຜົງຂະໜົງແກ່ນ ແມ່ນໄປບູຊາຜູ້ສ້າງເຮັດສະເໜ່ຢາແຝດ ບູຊານີ້ ອັນນີ້ບໍ່ເປັນແກ່ນສານ ບໍ່ເປັນບຸນ ນີ້ເດ້ພະອາຈານ ຄັນວ່າເຮົາໄປສະເໜ່ຢາແຝດ ໄປໃຫ້ຜົວເຂົາແຍກກັນ ໃຫ້ຜົວເຂົາເມຍກັນນະ ມັນສັກຊື່ໃຫ້ເຂົາ ພວກເຂົາເປັນຜົວເມຍກັນ ມັນເຂົ້າຢູ່ໃນ ຖ້າເປັນພະ ເປັນພະ ອາບັດສັງຄາທິເສດ ໂດຍ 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 ໄປສັກລິງສັກລາຍ ລົງຄາຖາຄົງເຄິງ ແລ້ວກໍເອົາໄປວ່າສັກສິດ ຄ່າໄຟບ່ອນນັ້ນບ່ອນນີ້ແນ່ ໄປຈີ້ບ່ອນນັ້ນບ່ອນນີ້ແນ່ ບ່ອນລັກບ່ອນເລ່ ແລ້ວມັນ ເອົາແຕ່ໂຍມກໍລອງເບິ່ງ ສຶກສາເບິ່ງວ່າ ແມ່ອອກດຽວນີ້ສັກຫຼາຍເດ້ ແມ່ອອກຜູ້ຍາວຜູ້ຍິງ ຜູ້ໜຸ່ມຜູ້ແຊຜູ້ສາວນີ້ ສັກຫຼາຍ ຮອດຂັ້ນສັກຫຼາຍບໍ່? ຄົນວ່ານຶກວ່າແມ່ອອກນີ້ຫຼິ້ນໄພ້ເກັ່ງຄືພໍ່ອອກ ບໍ່ ສັກທາງຫຼັງ ສັກທາງໜ້າ ສັກໄດ້ໝົດນະ ໜ້າທ້ອງໜ້າແທ້ງກໍສັກໝົດເລີຍເດ້ ບໍ່ແມ່ນດູດຢາເກັ່ງ ສ່ຳແຂງພໍສ່ຳວ່າ ຄັນແຕ່ກ່ອນຂ້ານ້ອຍເຫັນແຕ່ວ່າຜູ້ຊາຍເພິ່ນຫຼິ້ນໄພ້ ເຫັນຜູ້ຍິງຫຼິ້ນໄພ້ ອ້າວ ມາໄດ້ຍິນວ່າຜູ້ຍິງກໍ ແລ້ວກໍເຫັນຜູ້ຊາຍເພິ່ນສັກລາຍ ມາເຫັນຜູ້ຍິງ ໄດ້ຍິນວ່າອາຈານວ່າຜູ້ຊາຍກໍເລີ່ມ ຜູ້ຍິງກໍເລີ່ມສັກລາຍແລ້ວ ເບື້ອງຫຼັງເຂົານີ້ ຍັນຫ້າແຖວ ຍັນຫົກແຖວ ຍັນແມ່ນຫຍັງສາລະພັດ ອັນນ່າ ຫະນຸມານເກືອກຝຸ່ນນະ ແມ່ນຫຍັງ ແບບຄືສະໄໝແຕ່ກີ້ລຸ້ນພໍ່ລຸ້ນແມ່ ເຂົາສັກອອກ ອັນ ອອກອັນນ່າ ສັກອັນນ່າ ອອກເສິກນະ ມີຫະນຸມານ ຫະນຸມານ ກໍແມ່ນອີ່ຈິງ ອີກຢ່າງໜຶ່ງ ຂ້ອຍຖາມ ຂ້ານ້ອຍຖາມພໍ່ຕູ້ພະອາຈານ ແລ້ວເພິ່ນສັກລາຍຫົວເຂົ່ານີ້ ມັນເປັນແຟຊັນໃນສະໄໝນັ້ນ ແມ່ນ ຄັນຄົນເຖົ້າຄົນແກ່ ຫຼືວ່າຄົນໄວໜຸ່ມໃນສະໄໝລຸ້ນປູ່ລຸ້ນຍ່ານັ້ນ ຫາກບໍ່ໄດ້ສັກລາຍນີ້ນະ ພະອາຈານ ເຂົາຖືວ່າເປັນບຸກຄົນທີ່ບໍ່ເຂັ້ມແຂງ ເປັນບຸກຄົນທີ່ບໍ່ມີຄວາມອົງອາດກ້າຫານ ເປັນບຸກຄົນ ຜູ້ຍິງກໍບໍ່ມັກ ບໍ່ມັກວ່າຊັ້ນຊະ ບໍ່ປະໂຫຍດ ບໍ່ປະໂຫຍດ ເປັນບຸກຄົນທີ່ ເຈັບຊິຕາຍ ບໍ່ກິນຢາຝິ່ນແລ້ວຈົນສະຫຼົບທົບເທົ້າບາງຄົນນະ ເປັນ ເຂົາເອີ້ນວ່າເປັນແຟຊັນໃໝ່ ກໍວ່າເປັນສະໄໝນິຍົມໃນສະໄໝນັ້ນ ຫາກບຸກຄົນບໍ່ໄດ້ສັກລາຍນີ້ ຜູ້ຍິງບໍ່ປາດຖະໜາເອົາມາເປັນຄູ່ຄອງ ເປັນຜູ້ຊາຍທີ່ບໍ່ສົມບູນວ່າຊັ້ນຊະ ແຕ່ດຽວນີ້ມັນກັບຊຸມື້ນີ້ແຟຊັນໃນສະໄໝນີ້ນີ້ແຫຼະນະ ສາຍເຂົ້າມາ ໂດຍ ໂດຍ ເອົາ ສາຍ ຈະເລີນພອນ ໂດຍ ຈະເລີນພອນເດີ ພະອາຈານ ຂ້ານ້ອຍ ອັນ ຢາກຖາມພະອາຈານໄດ້ບໍ່? ຈະເລີນພອນ ເຈົ້າ ຂ້ານ້ອຍຢາກຖາມເລື່ອງການ ອັນ ເຮົາໄປໃສ່ບາດຫັ້ນນະ ບາງເທື່ອເຮົາກຽມວັດຖຸປັດໄຈໄປລະບາດຫຼາຍໆ ເຮົາໃສ່ບໍ່ຄົບ ມັນກໍບໍ່ເປັນບາບເປັນກຳ ເຈົ້າ ແລ້ວອັນໜຶ່ງລະ ແລ້ວເຮົາກຽມໄປຫຼາຍລະ ຄູບາເພິ່ນມາໜ້ອຍບໍ່ ຫຼືວ່າມັນເຫຼືອ ແລ້ວເຮົາເອົາກັບຫັ້ນນະ ມັນຊິເປັນຈັ່ງໃດເນາະ ເລື່ອງການໃສ່ບາດຫຍັງແດ່ ພະກໍບໍ່ປົກກະຕິ ບາງມື້ໄດ້ໜ້ອຍ ມັນເປັນຫຼາຍເນາະ ເອົາ ຂອບໃຈເດີແມ່ອອກເດີ ຈະເລີນພອນເນາະ ເຈົ້າ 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 ໂທມາຈາກໃສເນາະແມ່ອອກເນາະ ຂອບໃຈ ໂດຍ ໂດຍ ໂທມາຈາກໃສນີ້ ໂທຈາກນີ້ນະ ທາງບ້ານສາຍນ້ຳເງິນຢູ່ ອໍ ສາຍນ້ຳເງິນ ຈະເລີນພອນເດີແມ່ອອກເດີ ດຽວຟັງຄຳຕອບ ດຽວຊິໝົດເວລາ ນິມົນພະອາຈານເລີຍ ອັນນ່າ ໄປໃຫ້ທານແລ້ວ ສົມມຸດວ່າເຮົາໄປໃສ່ບາດເນາະ ພະເປັນ 30 40 ອົງ ແລ້ວອອກຕົນຍາດໂຍມຕຽມອາຫານ ໄປບໍ່ພໍ ບ້ານເຂົ້າໄປແລ້ວບໍ່ພໍ ບາງເທື່ອກໍເຫຼືອ ບາງເທື່ອກໍໝົດແລ້ວ ແລ້ວກໍຕັ້ງຍໍມືໃສ່ຫົວ ແລ້ວຊິເປັນບາບເປັນກຳບໍ່ ບໍ່ພໍ ບໍ່ຄ່ອຍສົມ ບໍ່ເປັນ ເພາະວ່າເຮົາເຈດຕະນາ ເຮົາມີໂພຄະຊັບໜ້ອຍ ເຮົາກໍທານສ່ຳນັ້ນນະ ເຮົາຂຶ້ນກັບເຈດຕະນາຂອງເຮົາໃດ໋ ວ່າມື້ນີ້ນີ້ຂ້ານ້ອຍ ໂອ້ຍ ຈະເອົາໄປທານ ແກ່ໃສ່ບາດຈັດນຳຄູບາອາຈານ ເຂົ້າໜົມຫ້າຫໍ່ ເງິນເທົ່າໃດກໍວ່າໄປ ຫຼືວ່າອັນອີກອັນໜຶ່ງຄືເອົາເຂົ້າຕົ້ມເຂົ້າໜົມໃສ່ເທົ່ານັ້ນເທົ່ານີ້ ເອົາໄປ ຜະເອີນວ່າບໍ່ຄ່ອຍບາດຂອງຄູບາອາຈານທີ່ຕັ້ງໄວ້ຢູ່ໃນວັດໃນວານີ້ ມັນຫຼວງຫຼາຍ ຖາມວ່າເປັນບາບເປັນກຳບໍ່? ບໍ່ໄດ້ເປັນບາບເປັນກຳ ເມື່ອໝົດແລ້ວເຮົາກໍມີແຕ່ວ່າຍໍມືສາທຸ ສາທຸ ໝົດແລ້ວ ບໍ່ຄ່ອຍ ເຮົາກໍຕັ້ງຈິດອັນເປັນຜ່ອງໃສ ບໍ່ວຸ່ນວະວຸ່ນວາຍໃນໃຈ ເຮົາຊິມາຕຳນ້ອຍຂ້ອຍໃຈວ່າ ໂອ້ຍ ຂ້ານ້ອຍໃສ່ບາດຄູບາອາຈານບໍ່ຄົບຊ້ຳເນາະ ບາດຫ້າໜ່ວຍ ບາດ 10 ໜ່ວຍ ບາດ 12 ໜ່ວຍກໍບໍ່ຄົບ ຢ້ານຊິບໍ່ໄດ້ບຸນ ອັນນັ້ນເຮົາມີຄວາມຕຳນ້ອຍຂ້ອຍໃຈໃນໃຈເຮົາ ໃຈເຮົາມັນຊິເສົ້າໝອງ ເຮົາສະຫຼະວ່າການໃຫ້ທານໃນວັນນີ້ ເຮົາຕັ້ງຈິດໃຫ້ຜ່ອງໃສ ຕັ້ງຈິດຜ່ອງໃສໃນເບື້ອງ ກະກຽມສິ່ງຂອງໃນເບື້ອງຕົ້ນ ຕັ້ງຈິດຜ່ອງໃສໃນທ່າມກາງ ອີ່ມອົກອີ່ມໃຈໃນທີ່ສຸດ ໃນການໃຫ້ໄປແລ້ວ ອີ່ມອົກອີ່ມໃຈ ບໍ່ຄິດເສຍດາຍກິນແໜງອາໄລອາວອນໃນສິ່ງນັ້ນ ເພາະເຮົາເສຍສະຫຼະໄປແລ້ວ ອັນນີ້ເປັນບຸນເປັນກຸສົນເກີດຂຶ້ນ ແລ້ວຖ້າໃສ່ຄູບາອາຈານແລ້ວມັນເຫຼືອ ມັນເຫຼືອນັ້ນ ແມ່ອອກຢາກໃສ່ໃຫ້ຄູບາອາຈານຕື່ມກໍໄດ້ ຄືສົມມຸດເປັນອາຫານຫວານຄາວເນາະ ເອົາ ມັນເຫຼືອ ສົມມຸດຕຽມໄປຫ້າອົງ ເພິ່ນມາສີ່ອົງ ຊ້ຳມັນເຫຼືອ ກໍເລີຍຖວາຍຄູບາອາຈານໄປຕື່ມໃຫ້ໝົດເລີຍກໍໄດ້ ຫຼືອີກຢ່າງໜຶ່ງ ເຮົາຊິເອົາກັບມາຢາມມາເຮືອນເຮົາ ມາກິນມາສັນ ມາໃຫ້ລູກໃຫ້ຫຼານເຮົາກິນກໍໄດ້ ມັນບໍ່ເປັນແມ່ນຫຍັງ ບໍ່ໄດ້ເປັນຫຍັງ ບໍ່ໄດ້ຈັດວ່າເປັນບາບເປັນກຳ ເພາະວ່າເຮົາບໍ່ໄດ້ໄປລັກຂອງຄູບາອາຈານ ອັນນີ້ເປັນຂອງເຮົາເອງ ເປັນຂອງເຮົາເອງ ເຮົາເຈດຕະນາວ່າເຮົາຈະໃຫ້ທານຫ້າອົງ ແຕ່ວ່າຄູບາອາຈານເພິ່ນບໍ່ມາ ເຮົາກໍກັບໄປໃຫ້ລູກໃຫ້ຫຼານ ກໍເປັນການໃຫ້ທານລູກຫຼານເຮົາກິນ ຫຼືເຮົາເດີນທາງມາເຫັນຄົນຍາກຈົນ ເຮົາກໍໃຫ້ເຂົາກິນ ເປັນການ ກໍຖືວ່າເປັນການອະນຸເຄາະສົງເຄາະຄົນຍາກຈົນອີກຕື່ມ ກໍຖືວ່າເປັນອານິສົງອີກ ຈະເລີນພອນເດີ ເອົາສາຍທີສອງ ຈະເລີນພອນ ຍັງເຫຼືອ 2 ນາທີເນາະ ເຈົ້າ ນະມັດສະການພະອາຈານ ຂໍຖາມແດ່ ເວລາເຮົາປ່ອນບາດ ມັນມີບັນຫາປັດຈຸບັນ ມັນເລື່ອງການປ່ອນບາດ ເງິນແຕ່ລະຄົນມັນບໍ່ຄ່ອຍມີໃບສ່ຳກັນ ເວລາເຮົາປ່ອນອາດຈະໃບນ້ອຍໃບໃຫຍ່ ແຕ່ລະບາດອາດຈະບໍ່ເທົ່າທຽມກັນ ນີ້ກໍບໍ່ເປັນບາບອາຈານ ບໍ່ເປັນເດີພໍ່ເດີ ບຸນຄູບາອາຈານກໍສ້າງມາບໍ່ຄືກັນ ບຸນຄູບາອາຈານກໍສ້າງບໍ່ຄືກັນເດ້ ບາງເທື່ອນີ້ຄູບາອາຈານຍັງບໍ່ສູ້ຈຽນຈົວນ້ອຍໄດ້ຕັກບາດກໍໄດ້ເດ້ ນະ ບໍ່ບາບເດີພໍ່ ເປັນຂອງບໍລິສຸດແລ້ວ ທີ່ເຮົາໃຫ້ທານໄປນະ ເຮົາໃຫ້ທານໄປ ບໍ່ໄດ້ຈັດວ່າເປັນບາບ ເພາະວ່າເຮົາເປັນຜູ້ເສຍສະຫຼະ ເຮົາເປັນຜູ້ມີກຳລັງເທົ່າໃດເຮົາກໍໃຫ້ສ່ຳນັ້ນ ເຮົາບໍ່ໄປບຽດບຽນຜູ້ອື່ນ ບໍ່ໄປລັກຂອງຜູ້ອື່ນ ໄປໂລບຂອງຜູ້ອື່ນ ຜູ້ອື່ນມາ ອັນຖືວ່າເປັນອານິສົງຂອງເຮົາແຫຼະ ຢ່າງເຊັ່ນບຸນທາດຫຼວງນີ້ ຈົວນ້ອຍໄປຕັກບາດທາດຫຼວງເດ້ ບາງເທື່ອກໍເອົາແຕ່ໂຍມມາໃສ່ໃຫ້ໂປະເລີຍນະ ອົງດຽວກໍມີຈັ່ງຊີ້ນະ ມັນກໍເປັນບຸນຂອງເພິ່ນນະ ກໍຈະເລີນພອນເນາະ ກໍແລ້ວແຕ່ກຳລັງພໍ່ອອກແມ່ອອກເນາະ ໃສ່ຈະໜ້ອຍຈະຫຼາຍ ກໍເປັນສ່ວນທີ່ວ່າເຮົາໄດ້ຕຽມອາມິດສະຖານມາແລ້ວ ແຕ່ສິ່ງທີ່ສຳຄັນຄືໃຈພໍ່ອອກແມ່ອອກຫັ້ນເປັນຜູ້ທີ່ໃຝ່ໃນບຸນໃນກຸສົນແລ້ວ ມື້ນີ້ວ່າມື້ນີ້ເຮົາຈະໃຫ້ທານເພື່ອສະຫຼະຄວາມໂລບ ຄວາມໂກດ ຄວາມຫຼົງ ມື້ເລັກໆນ້ອຍໆ ວ່າຊັ້ນ ຈຸດມຸ່ງໝາຍສຳຄັນວ່າຊັ້ນ ແລ້ວກໍມາສຳຄັນກໍຄືຊັ້ນແຫຼະ ເມື່ອໃຫ້ທານໄປແລ້ວ ເຊື່ອໝັ້ນໃນການໃຫ້ທານແລ້ວ ເຮົາກໍກ້າວເຂົ້າໄປສູ່ອັນນ່າ ການຮັກສາສິນພາວະນາ ຕໍ່ໄປເດີ ສຸດທ້າຍນີ້ກໍຂໍອວຍໄຊໃຫ້ພອນແກ່ອອກຕົນຍາດໂຍມຜູ້ຟັງທາງບ້ານ ຈົ່ງມີແຕ່ຄວາມສຸກຄວາມຈະເລີນທຸກທ່ານທຸກຄົນເທີ້ນ ສາທຸ.